ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ. ຂໍນ້ອມລະລຶກເຖິງຄຸນມານດາບິດາ ພໍ່ແມ່ຄູບາອາຈານ. ຂໍຈະເລີນພອນອອກຕົນຍາດໂຍມທ່ານຜູ້ຟັງທາງບ້ານ ທີ່ໄດ້ເອົາໃຈໃສ່ສະດັບຮັບຟັງລາຍການສະຕິມາປັນຍາເກີດທຸກໆວັນ. ມື້ນີ້ກໍມາພົບພໍ້ກັນເຊັ່ນເຄີຍເນາະ. ມື້ນີ້ກໍເປັນມື້ວັນເສົາ ທັງແມ່ຂາວສອງອົງກໍໄດ້ມາທຳໜ້າທີ່ເໝືອນເດີມ. ຖືວ່າມື້ນີ້ກໍວັນເສົາ ວັນທີ 27 ເດືອນ 9 ກັນຍາ ຂຶ້ນ 4 ຄ່ຳ ເດືອນ 11 ພ.ສ. 2557 ຄ.ສ. 2014. ມື້ນີ້ຈະມາສົນທະນາກັນໃນຫົວຂໍ້ທຳເລື່ອງບຸບເພສັນນິວາດເນາະ ທີ່ວ່າພະພຸດທະອົງເພິ່ນຕັດມ້ຽນເນາະ ສຳລັບເຮົາຜູ້ທີ່ຄອງເຮືອນເນາະ ເປັນຄູ່ຜົວຕົວເມຍເນາະ ເຮັດແນວໃດເນາະ ຢູ່ໃນພົບປັດຈຸບັນນີ້ກະໄດ້ພົບກັນເນາະ ແລ້ວກະພົບຕໍ່ໄປກະຢາກຈະພົບກັນອີກເນາະ ກັນເລີຍເນາະ. ຖືວ່າໂຕນີ້ນີ້ ພະພຸດທະອົງເພິ່ນຕັດແກ່ພິກຂຸທັງຫຼາຍເນາະ ເພິ່ນວ່າ ພິກຂຸທັງຫຼາຍ ຖ້າພັນລະຍາ ແລະ ສາມີທັງສອງ ຍ່ອມຫວັງພົບກັນ ແລະ ກັນໄດ້ ໃນພົບປັດຈຸບັນ ແລະ ສຳປະລິຍະພົບ ທັງສອງນັ້ນ ໄດ້ຍ່ອມເປັນຜູ້ມີສັດທາສະເໝີກັນເນາະ ແລ້ວກະມີສິນສະເໝີກັນ ມີຈາຄະສະເໝີກັນ ມີປັນຍາສະເໝີກັນ. ພັນລະຍາ ແລະ ສາມີທັງສອງນັ້ນຍ່ອມໄດ້ພົບກັນ ແລະ ກັນ ໃນປັດຈຸບັນ ແລະ ສຳປະລິຍະພົບເນາະ. ພັນລະຍາ ແລະ ສາມີທັງສອງເປັນຜູ້ມີສັດທາ ຮູ້ຄວາມປະສົງຂອງຜູ້ຂໍ ມີຄວາມສັງລວມ ເປັນຜູ້ຢູ່ໂດຍທຳ ເຈລະຈາຖ້ອຍຄຳທີ່ໜ້າຮັກແກ່ກັນແລະກັນ ຍ່ອມມີຄວາມຈະເລີນຮຸ່ງເຮືອງຫຼາຍ ມີຄວາມຜາສຸກທັງສອງຝ່າຍ ມີສິນສະເໝີກັນ ຮັກໃຄ່ກັນຫຼາຍ ບໍ່ມີໃຈຮ້າຍຕໍ່ກັນ ປະພຶດທຳໃນໂລກນີ້ແລ້ວ ທັງສອງເປັນຜູ້ມີສິນ ແລະ ຂໍ້ປະຕິບັດສະເໝີກັນ ຍ່ອມເປັນຜູ້ສະເຫວີຍກາມາລົມບັນເທີງໃຈຢູ່ໃນເທວະໂລກເນາະ. ອັນນີ້ຖືວ່າພະພຸດທະອົງເພິ່ນຕັດມ້ຽນເນາະ ແ ລະພັດທະນາໃນຊາດໜ້າກໍຈະໃຫ້ເປັນ ເປັນຜົວເປັນເມຍ ເປັນຜົວເປັນເມຍກັນຫັ້ນເນາະ. ໂດຍ ຄືວ່າຕ້ອງມີທຳສີ່ຢ່າງນີ້ເນາະ. ໂດຍ ຄືວ່າມີສັດທາສະເໝີກັນ ມີ ໂດຍ ສິນສະເໝີກັນ ມີຈາຄະສະເໝີກັນ ມີປັນຍາສະເໝີກັນ. ໂດຍ ຄັນວ່າມີອັນສັດທາສະເໝີກັນນີ້ກະ ມັນກະໄປນຳກັນໄດ້ເນາະ ແຕ່ວ່າ ໂດຍ ກະເລືອກໄດ້ເນາະ ຄືວ່າສັດທາທາງປັດຈຸບັນທາງໂລກນີ້ກະຄືວ່າ ຜົວຫຼືວ່າເມຍເນາະ ເປັນຜູ້ຢາດທານຊະເນາະ ເປັນຜູ້ໃຈກວ້າງ. ໂດຍ ບາດນີ້ຄືວ່າເມຍເປັນຜູ້ໃຈກວ້າງ ຜົວກໍເປັນຜູ້ຄັບແຄບນີ້ນະ ມັນກະບໍ່ເຂົ້າກັນໄດ້ເນາະ. ໂດຍ ໄປຄົນລະທາງເນາະ ໄປຄົນລະທາງ. ໂດຍ ມັນຄືວ່າເມຍມັກໄປວັດໄປວາໄປທານເນາະ ຄັນຊິເວົ້າເລື່ອງປັດຈຸບັນ ຄັນເບື້ອງຕົ້ນກໍຕ້ອງແມ່ນທານເປັນວັດຖຸກ່ອນເນາະ ກ່ອນຊິ ໂດຍ ອັນເຂົ້າອັນເຖິງຊັ້ນອັນສັດທາຂອງພຸດທະເຈົ້າ ກໍຕ້ອງຮູ້ຈັກທານວັດຖຸ. ໂດຍ ທານເຂົ້ານ້ຳໂພຊະນາອາຫານນີ້ແຫຼະ ປັດໄຈສີ່ນີ້ ຄືວ່າເຄື່ອງກິນ ເຄື່ອງຫົ່ມ ຍົກຈາພາຫະນະ ຄືທານນີ້ເນາະ. ບັງເອີນວ່າເມຍເປັນຜູ້ມີສັດທາເນາະ ຜົວ ໂດຍ ເປັນຄົນຕະໜີ່. ໂດຍ ນີ້ມັນກໍໄປນຳກັນບໍ່ໄດ້ເນາະ ໂດຍ ແສນຈະປາດຖະໜາປານໃດກໍບໍ່ໄປນຳກັນໄດ້ເນາະ. ຄັນ ໂດຍ ກ່ອນຊິໄປນຳກັນໄດ້ນີ້ ຕ້ອງເຂົ້າໃຈນຳກັນ ເມຍໄປທານ ຜົວກໍເປັນຜູ້ຢູ່ເຮືອນ ກໍອະນຸໂມທະນາທານ ພ້ອມພຽງກັນເນາະ ພ້ອມພຽງກັນ. ຄັນວ່າ ໂດຍ ຜົວໄປ ເມຍກໍອະນຸໂມທະນານຳ ແປວ່າດີໃຈສອດສ່ອງກັນຊີ້ນະ ທຳບຸນອັນໃດກໍໄດ້ຫຼາຍເນາະ ທຳ ໂດຍ ເຮັດແນວໃດກໍດີ. ໂດຍ ເພາະວ່າເລື່ອງສັດທານີ້ເນາະ ທີ່ວ່າໂຕນີ້ນີ້ຖືວ່າເປັນເບື້ອງຕົ້ນເນາະ ເປັນເບື້ອງຕົ້ນ ທີ່ວ່າເຮົາຍັງຢູ່ໃນຄະລືຫັດເນາະ. ໂດຍ ຕ້ອງມີການໃຫ້ທານ ອັນນີ້ມັນເປັນພື້ນຖານເດ້ເນາະ ເນາະ. ໂດຍ ມີສັດທາແລ້ວກໍໄປທານ ໝາກອຶ ໝາກແຕງບໍ ເຂົ້າເສັ້ນຫັກ ຜັກເສັ້ນໜຶ່ງ ກະຂໍໃຫ້ໄດ້ທານນຳບ້ານນຳເມືອງເພິ່ນ ຊັ້ນໆເນາະ ອັນນີ້ເນາະ. ໂດຍ. ຖືວ່າໂຕນີ້ນີ້ ຖ້າວ່າເມຍເປັນຄົນໃຈກວ້າງຂວາງເນາະ ຜົວທີ່ບໍ່ໄດ້ໄປກະ ອ້າວ ອະນຸໂມທະນານຳກັນ ກະເປັນບຸນນຳກັນເນາະ ອັນນີ້ເນາະ. ໂດຍ ເປັນບຸນນຳກັນ. ບໍ່ແມ່ນວ່າເມຍໄປວັດດຸແລ້ວ ໂອ້ ເມຍເຮົານີ້ບໍ່ແມ່ນໄປມັກພະລະບໍເນາະ ເວົ້າແນວນີ້ກະມີເດ້ ຂະນ້ອຍຜູ້ບາງຄົນຫັ້ນນະເນາະ. ອັນນັ້ນກະຄືພະພຸດທະເຈົ້າເພິ່ນກະຕັດໄວ້ເດ້ ອັນວ່າຜົວຜີເມຍເທວະດາ ຄັນຫັ້ນນະ. ໂດຍ ເນາະ. ຖືວ່າມັນບໍ່ເຂົ້າກັນລະເນາະ. ໂດຍ ແນວມັນບໍ່ເຂົ້າກັນ ກະໄປນຳກັນບໍ່ໄດ້ ຊິປາດຖະໜາແນວໃດກະໄປນຳກັນບໍ່ໄດ້ເນາະ. ໂດຍ ຊິຮັກຊິແພງກັນປານໃດກະ ອ້າວ ດຽວນີ້ເຮົາກະເຈີກັນ ສາທຸເດີ ຊາດໜ້າກະຂໍໃຫ້ໄດ້ຜູ້ນີ້ ສົມຄວາມມຸ່ງມາດປາດຖະໜາ ມັນກະບໍ່ໄດ້ເນາະ. ບໍ່ ເນາະ. ບໍ່ໄດ້ ຄັນທີ່ອັນຈິດບໍ່ສະເໝີກັນນີ້ໄປບໍ່ໄດ້ ຄັນບໍ່ມີສີ່ຢ່າງນີ້ ຈັກຊິຮັກຊິແພງ ໂດຍ ປານໃດກະໄປນຳກັນບໍ່ໄດ້. ໂດຍ ມີອັນໂຕນີ້ນີ້ຖືວ່າຄົນເຮົາທີ່ເປັນຄະລືຫັດເນາະ ເປັນຜູ້ບ່າວຜູ້ສາວ ເປັນຜົວເປັນເມຍເນາະ ເຖິງເຖົ້າເຖິງແກ່ມາແລ້ວກະ ອ້າວ ເທື່ອໜ້າຊາດໜ້າ ຄັນວ່າເມຍດີບໍ ຜົວດີຫຼືບໍ ຫຼືວ່າສູ່ຄົນສູ່ດີນຳກັນ ສາທຸເດີເຖົ້າເອີຍ ພໍ່ເຖົ້າເອີຍ ແມ່ເຖົ້າເອີຍ ເທື່ອໜ້າໃຫ້ເຮົາໄດ້ເຈີກັນອີກເດີ ຫຼືວ່າພໍ່ເອີຍ ແມ່ເອີຍ ອັນນີ້ກະບໍ່ໄດ້ເຈີ ຖ້າວ່າຄວາມເຫັນເນາະ ຂະນ້ອຍເນາະ ສັດທານີ້ບໍ່ເໝືອນກັນ ຄວາມເຫັນບໍ່ເໝືອນກັນນີ້ ຖືວ່າຊິປາດຖະໜາປານໃດ ອະທິຖານປານໃດ ກະໄປຄົນລະທາງເນາະ. ກຳເປັນຜູ້ຈຳແນກເນາະ ຂະນ້ອຍເນາະ. ແປວ່າເຮັດເຮົາທຳອັນຫຼືຕ້ອງໄດ້ ທຳເຫດອັນຫຼືຕ້ອງໄດ້ຮັບຜົນອັນນັ້ນເນາະ. ບໍ່ແມ່ນວ່າອັນຊິປາດຖະໜາເອົາໄດ້ ຄັນປາດຖະໜາເອົາໄດ້ຊັ້ນ ກະບໍ່ໄດ້ເຮັດຫຍັງແລ້ວ ນັ່ງ ໂດຍ ປາດຖະໜາເອົາ. ອັນນີ້ຄຳສອນຂອງພຸດທະເຈົ້າເພິ່ນບໍ່ມີນະວ່າປາດຖະໜາ ໂດຍ ຕ້ອງເຮັດຫຍັງກະຕ້ອງອັນເຮັດດ້ວຍຕົວຈິງເນາະ ມັນຈັ່ງໄດ້ຜົນຈິງ ເພິ່ນວ່າຫັ້ນນະ. ໂດຍ. ບາງຄົນນະບໍ່ເຊື່ອເດ້ ບໍ່ເຊື່ອວ່າ ໂອ້ຍ ຜູ້ນັ້ນໄປທານ ມີແຕ່ໄປທານ ມີແຕ່ໄປທານ ນີ້ເຫັນບໍ່ ບໍ່ເຫັນຮັ່ງປານເຮົາຜູ້ບໍ່ໄດ້ທານ ອັນນັ້ນກໍ ໂດຍ ເຂົ້າໃຈຜິດອີກ. ໂດຍ ຄົນຄິດແນວນີ້ກໍມີຫຼາຍເນາະ. ຄິດແນວນີ້ກໍມີຫຼາຍອີກ. ໂດຍ ອັນນີ້ພວກເຂົາບໍ່ທານຫັ້ນເນາະ ກໍບໍ່ຮູ້ນຳເຂົາເນາະ ຫຼືວ່າເຂົາເຮັດດີມາແຕ່ກ່ອນ ເຂົາໄດ້ທານມາແຕ່ກ່ອນບໍ່ ຫຼືວ່າອະດີດ ໂດຍ ຊາດນະ ເພິ່ນກໍວ່າຜົນບຸນຜົນກຳນີ້ ເພິ່ນກໍວ່າມີ ພະພຸດທະເຈົ້າເພິ່ນຕັດໄວ້ເນາະ ມີສາມຂັ້ນຕອນເນາະ. ໂດຍ. ຂັ້ນຕອນໜຶ່ງ ທຳງານທຳອິດເນາະ ທຳງານທຳອິດ ແປວ່າໄດ້ສ້າງແລະໄດ້ຮັບຜົນໂລດກໍມີເນາະ. ໂດຍ. ຂັ້ນຕອນທີສອງ ເພິ່ນກໍວ່າດົນໃກ້ຊິຕາຍບໍ່ ຫຼືວ່າເຖົ້າບໍ່. ໂດຍ. ແລ້ວຈັ່ງໄດ້ຮັບກໍມີ ແລ້ວຂັ້ນຕອນທີສາມ ຫຼືວ່າເປັນອະດີດຕະຊາດກໍມີ ເພິ່ນກໍຍັງຕັດໄວ້ ເປັນຊາດເນາະ. ໂດຍ. ໂດຍ. ບາງເທື່ອເຂົາຮັ່ງຫັ້ນນະ ເຂົາກໍກິນບຸນເກົ່າເຂົາກໍມີ. ໂດຍ. ຖ້າວ່າເຂົາບໍ່ເຮັດນະ ກໍກັບເລື່ອງຂອງເຂົາ ເຮົາເບິ່ງເຮົາເອງນະ ໂດຍ ເຮົາທຳເອງດີ ເຮົາເຮັດໄດ້ດີຫັ້ນ. ໂດຍ. ເພາະວ່າຄົນເຮົານີ້ສ້າງທັງບຸນສ້າງທັງບາບຢູ່ໃນຊີວິດປະຈຳວັນເນາະ ຂະນ້ອຍເນາະ ເຮັດບຸນແດ່ເຮັດບາບແດ່ ບາງຄົນກໍເຮັດບຸນຫຼາຍ ບາງຄົນກໍເຮັດບາບຫຼາຍເນາະ. ໂດຍ. ແຕ່ວ່າເຮົາມາເຫັນກັນໃນຊາດນີ້ນີ້ນະເນາະ. ໂດຍ. ມັນຈັ່ງວຽນ ວຽນນີ້ນີ້. ໂດຍ. ແລ້ວບັດນີ້ສົມມຸດພະພຸດທະເຈົ້າເພິ່ນຍັງວ່າ ອັນເພິ່ນຕັດໄວ້ ອັນວ່າສັດທານຸສາລີຫັ້ນເນາະ ເຫັນ ໂດຍ ຂໍ້ສູງສຸດຫັ້ນນະ. ໂດຍ. ຂໍ້ສູງສຸດຄືແນວໃດ ຄືວ່າ ຕາ ຫູ ໂດຍ ຈະມູກ ລີ້ນ ກາຍ ໃຈເຮົານີ້ມັນ ໂດຍ ເປັນຂອງບໍ່ທ່ຽງເນາະ. ໂດຍ. ອັນນີ້ແທ້ກະ ປ່ຽນແປງເນາະ. ໂດຍ. ເນາະ ອັນນີ້ແທ້ກໍຜູ້ບໍ່ສຶກສາ ຜູ້ບໍ່ໄດ້ຍິນໄດ້ຟັງກໍຈະບໍ່ເຂົ້າໃຈນະ. ຄັນ ໂດຍ ຜູ້ເຂົ້າໃຈແລ້ວກະຊິເຂົ້າໃຈ ຄັນບໍ່ເຂົ້າໃຈກໍລອງຄິດເບິ່ງເນາະ ມັນທ່ຽງບໍ່? ຕາເຮົາເຫັນ ຫູເຮົາໄດ້ຍິນ ມັນທ່ຽງບໍ່? ໂດຍ. ຕອນຕາເຮົາບໍ່ເຫັນຫັ້ນນະ ຄືເຮົາບໍ່ເຫັນສິ່ງທີ່ບໍ່ດີບໍ່ງາມນະ ຄືບໍ່ຮູ້ຈັກຊັງເຂົາ ເຮົາກໍຄິດເບິ່ງເນາະ. ໂດຍ. ຄືວ່າຫູເຮົາກໍໄດ້ເນາະ ເຂົາດ່າເຮົາຢູ່ ເຂົາດ່າເຮົາຢູ່ໄກໆພຸ້ນນະ ຄືເຮົາບໍ່ຄຽດເນາະ. ໂດຍ. ຫຼືວ່າອັນ ຄືຝຣັ່ງບໍ ອັງກິດເພິ່ນເລີຍນະ ເຮົາບໍ່ຮູ້ພາສາເຂົາ ເຂົາດ່າເຮົາ ເຮົາກໍບໍ່ຮູ້ ເຮົາດ່າເຂົາ ເຂົາກໍບໍ່ຮູ້ນີ້ ອັນນີ້ແຫຼະ ໂດຍ ມັນບໍ່ທ່ຽງນີ້ ແປວ່າມັນບໍ່ຮູ້ຈັກນີ້ນະ. ໂດຍ. ອັນນີ້ແທ້ຜູ້ໄດ້ສຶກສາຈັ່ງຊິຮູ້ເນາະ ເອົາ ອັນນີ້ແມ່ນຄວາມສັດທາຂອງພະພຸດທະເຈົ້າເນາະ ຄືເຊື່ອ ໂດຍ ຕົວນີ້ພຸ້ນແມ່ນບໍ່? ໂດຍ. ເພາະວ່າພະພຸດທະອົງເພິ່ນກໍວ່າເດ້ ຜູ້ໃດມີສັດທານຸສາລີນີ້ ແປວ່າເຊື່ອວ່າສິ່ງເຫຼົ່ານີ້ມີຄວາມປ່ຽນແປງ ແລະ ເປັນທຳມະດາຢູ່ຈັ່ງຊີ້ເນາະ ເປັນຈັ່ງຊີ້ຢູ່ມາແຕ່ໃດແຕ່ໃດ ເຮົາຊິເກີດມາບໍ່ເກີດມາ ມັນກະມີຄວາມປ່ຽນແປງເປັນທຳມະດາຢູ່ແບບນີ້. ພະພຸດທະອົງເພິ່ນໃຫ້ນ້ອມຈິດນ້ອມໃຈໄປນະ ຄັນວ່າໃຫ້ເຫັນຄວາມປ່ຽນແປງຂອງໂຕນີ້ເນາະ ແລ້ວບຸກຄົນຜູ້ນັ້ນຫັ້ນຈະບໍ່ທຳຊຶ່ງກຳຫັ້ນນະ ທີ່ວ່າສາມາດທີ່ວ່າຊິໄປສູ່ນະລົກ ເຜດວິໄສ ຫຼື ກຳເນີດເດຍລະສານ ທຸກຄະຕິວິນິບາດນີ້ ຖືວ່າຈະບໍ່ໄປ. ກຳແບບໃດທີ່ວ່າເຮັດແລ້ວທຳແລ້ວສະເຫວີຍທຸກຂະເວທະນາເນາະ ເປັນຄວາມທຸກຄວາມເດືອດເນື້ອຮ້ອນໃຈ ຄືເພິ່ນວ່າຜູ້ທີ່ເຂົ້າເຖິງສັດທານຸສາລີແລ້ວ ຈະບໍ່ສາມາດທີ່ວ່າຈະໄປປົງຊີວິດມານດາບິດາເນາະ ພະອໍລະຫັນ ຫຼືວ່າພະພຸດທະ ທຸດສະລ້າຍພະພຸດທະອົງໃຫ້ຫໍ່ເລືອດເນາະ ອັນນີ້ກໍບໍ່ໄດ້ ຫຼືວ່າເຮັດໃຫ້ສົງແຕກແຍກກັນ ນີ້ກໍບໍ່ໄດ້ເນາະ ຂ້ານ້ອຍ. ໂດຍ ຫຼືວ່າຊິໄປເຊື່ອສາສະດາອື່ນນີ້ນະ ຂ້ານ້ອຍ ໄປນັບຖືສາສະດາອື່ນ ອັນນີ້ກໍຖືວ່າເປັນໄປບໍ່ໄດ້ ສຳລັບຜູ້ທີ່ໝັ້ນຄົງໃນໂຕນີ້ແລ້ວ ຊັ້ນຊະ. ໂດຍ ແຕ່ວ່າອັນນີ້ແມ່ນເຊື່ອຢ່າງລົງເຖິງອັນສັດທານຸສາລີ ແປວ່າຄຳສອນຂອງສັດທາຂອງພະພຸດທະເຈົ້າແລ້ວ. ໂດຍ ໝັ້ນຄົງນະ ຂ້ານ້ອຍ. ໂດຍ ໝັ້ນຄົງ ແປວ່າບໍ່ຫວັ່ນໄຫວ ບໍ່ເຊື່ອແລ້ວ ຊັ້ນຊະ. ໂດຍ ບໍ່ເຊື່ອໄປຕະພຶດຕະພືທົ່ວທີບທົ່ວແດນຫັ້ນ ຖືວ່າບໍ່ເຊື່ອ ຂ້ານ້ອຍ. ບໍ່ເຊື່ອ. ໂດຍ ເບື້ອງຕົ້ນກໍເອົາໂຕປັດຈຸບັນນີ້ກ່ອນແຫຼະເນາະ ສັດທາ ໂດຍ ໄປທານ ກໍຄືມີ ໂດຍ ທານອັນນະ ໂພຊະນະທັງສີ່ນີ້ນະ ຄືວ່າ ໂດຍ ທານອາຫານເນາະ ໂດຍ ຫຼືວ່າທານເຄື່ອງນຸ່ງ ໂດຍ ຫຼືວ່າທານຍົກຍາພາຫະນະ ຫຼືວ່າດອກໄມ້ຂອງຫອມ ກໍນິຍົມກັນທານ ໂດຍ ແບບອັນ ແບບເປັນເຄື່ອງໃຊ້ປັດຈຸບັນວ່າຊັ້ນຊະ ໂດຍ ກໍຕ້ອງ ປະທີບໂຄມໄຟ ເຄື່ອງໃຊ້ໄມ້ສອຍເນາະ ແບ່ງທານ ທານວັດຖຸ ໂດຍ ມີສາກ່ອນ ໂດຍ ມີສັດທາໂຕນີ້ແລ້ວເນາະ ຈິດເຈົ້າມັນ ເຮົາກໍນ້ອມໄປເນາະ ກໍເຊື່ອວ່າ ໂດຍ ທຳດີໄດ້ດີ ທຳຊົ່ວໄດ້ຊົ່ວ ເຮົາກໍນ້ອມໄປເນາະ. ໂດຍ ອັນນີ້ ຖືວ່າໂຕນີ້ນີ້ເປັນທານເບື້ອງຕົ້ນເນາະ ເປັນທານເບື້ອງຕົ້ນ. ໂດຍ ຖືວ່າມີສັດທາເບື້ອງຕົ້ນທີ່ວ່າທຸກຄົນສາມາດເຮັດໄດ້ເນາະ. ໂດຍ ຄືວ່າມີຄວາມເຊື່ອ ເຊື່ອວ່າບຸນມີຈິງ ບາບມີຈິງ. ໂດຍ ທຳດີໄດ້ດີ ທຳຊົ່ວໄດ້ຊົ່ວມີຈິງ. ໂດຍ ອັນນີ້ນະ ມີສັດທາລົງຄວາມເຊື່ອນີ້ສາກ່ອນ. ໂດຍ ແລ້ວບັດນີ້ມີສິນ. ໂດຍ ແລ້ວກະຕໍ່ມາກະ ໂດຍ ມີສິນເນາະ. ແຕ່ວ່າໂຕເລື່ອງສັດທານີ້ ຂ້ານ້ອຍ ທີ່ພະພຸດທະອົງເພິ່ນຕັດໄວ້ນີ້ກະກວ້າງເດ້ເນາະ. ໂດຍ ກວ້າງ. ໂດຍ ສັດທານະ ອັນນັ້ນກະເປັນສັດທາເບິດລະ. ເພາະວ່າອັນເພິ່ນເວົ້ານີ້ເນາະ ຢູ່ໃນທີ່ວ່າປະຫວັດຂອງພະພຸດທະອົງເນາະ ເພິ່ນເອີ້ນວ່າພຸດທະປະຫວັດນີ້ນະ ຂ້ານ້ອຍ. ໂດຍ ພະພຸດທະອົງເພິ່ນວ່າໃຫ້ເຊື່ອ ເຊື່ອແບບໃດເພິ່ນວ່າ ຄືພະພຸດທະເຈົ້າເຮົານີ້ເກັ່ງກວ່າອິນ ພົມ ຍົມ ຍັກ ເທວະບຸດ ເທວະດາທັງຫຼາຍ ຂ້ານ້ອຍ. ຖືວ່າ ໂດຍ ພະພຸດທະອົງເຮົານີ້ເປັນໜຶ່ງເລີຍ ຂ້ານ້ອຍ. ໂດຍ ເນາະ ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ ຂ້ານ້ອຍ. ເປັນຜູ້ຕື່ນ ຜູ້ເບີກບານດ້ວຍທຳ ຂະໜາດທີ່ວ່າຄັ້ງທີ່ເພິ່ນເປັນໂພທິສັດຢູ່ເນາະ ຂ້ານ້ອຍເນາະ ທີ່ວ່າເພິ່ນຢູ່ໃນຄັນຂອງມານດາເນາະ ຄືຢູ່ໃນທ້ອງຂອງແມ່ ແມ່ກໍບຳເພັນສິນແປດໄດ້ ຂ້ານ້ອຍ. ໂດຍ ບຸລຸດທີ່ມີຄວາມກຳໜັດຍິນດີຕໍ່ມານດານີ້ກໍບໍ່ມີເນາະ ເປັນທີ່ເກງຂາມຂອງຄົນທົ່ວໄປ. ແລ້ວກະຜູ້ທີ່ເປັນແມ່ ຄືຜູ້ທີ່ເປັນມານດາຂອງພະໂພທິສັດນີ້ເນາະ ສາມາດທີ່ຈະເຫັນວ່າລູກຂອງຕົວເອງນີ້ນະ ຄືບຸດຂອງຕົວເອງນີ້ນະ ຖືວ່າເຫັນຮູບເຫັນຮ່າງເນາະ ເຫັນຄົບຖ້ວນບໍລິບູນດີງາມເໝິດ ຂ້ານ້ອຍ ໃນຮ່າງກາຍຂອງທາລົກນ້ອຍຫັ້ນນະເນາະ. ໂດຍ ເຫັນພະພຸດທະອົງ ຫຼືວ່າພະໂພທິສັດນີ້ນັ່ງສະມາທິຢູ່ໃນຄັນຂອງມານດາຫັ້ນນະ ຂ້ານ້ອຍ. ໂດຍ ຕອນທີ່ວ່າຢູ່ໃນຄັນ ບັດນີ້ປະສູດເນາະ ຫຼືວ່າເກີດນີ້ກະຕ່າງກັບຄົນທົ່ວໄປເນາະ. ໂດຍ ຄົນທົ່ວໄປນີ້ຄືອັນຜູ້ທີ່ເຄີຍເປັນແມ່ເນາະ ຖືພາ 9 ເດືອນກໍມີ 7 ເດືອນກໍມີ 8 ເດືອນກໍມີ 9 ເດືອນກໍມີ 10 ເດືອນກໍມີ ຫຼືວ່າກາຍໄປ 10 ເດືອນປາຍໄປກໍມີເນາະ ຂ້ານ້ອຍເນາະ. ໂດຍ ບາງຄົນກໍມີ ແຕ່ວ່າພະພຸດທະອົງນີ້ ຫຼືວ່າພະໂພທິສັດນີ້ 10 ເດືອນເຕັມໆພໍດີເລີຍ ຂ້ານ້ອຍ ແລ້ວກໍຄອດອອກມາ. ຄອດນີ້ກະ ຄົນເຮົາຜູ້ທີ່ອອກລູກເນາະ ຜູ້ທີ່ເປັນແມ່ ນອນຄອດກໍມີເນາະ ຂ້ານ້ອຍເນາະ. ໂດຍ ຂວ້ຳຄອດກໍມີເນາະ. ທານຄອດກໍມີ ເອົາແຕ່ຜູ້ຊິເປັນຊັ້ນຊະ ໂດຍ ເນາະ. ແຕ່ວ່າພະພຸດທະອົງນີ້ຢືນຄອດຂະໜາດ ຢືນຄອດນະ ໂດຍ ບໍ່ຄືກັບຄົນທົ່ວໄປ ໂດຍ ແລ້ວກໍຄົນເຮົາເດັກນ້ອຍທາລົກທີ່ອອກມາຈາກຄັນ ຫຼືວ່າຈາກທ້ອງແຫ່ງມານດານີ້ ເປື້ອນເດ້ເນາະ ຂະນ້ອຍເນາະ ໂດຍ ບໍ່ໄດ້ງາມເດ້ ເປື້ອນດ້ວຍສະເຫຼດ ດ້ວຍໜອງ ດ້ວຍເລືອດເນາະ ຂອງສົກກະປົກຕ່າງໆ ເປັນໄຂ້ເປັນຫຍັງຕິດມາພ້ອມເນາະ ໂດຍ ແຕ່ວ່າພະພຸດທະອົງເຮົານີ້ບໍ່ມີຂະນ້ອຍ ກ້ຽງມິດຊິດ. ພະພຸດທະອົງເພິ່ນສົມທຽບວ່າ ເໝືອນກັບແກ້ວມະນີເນາະ ທີ່ວາງຢູ່ໃນຜ້າມາຈາກແຄວ້ນກາສີເນາະ ເພາະວ່າຜ້າຈາກແຄວ້ນກາສີນີ້ຖືວ່າເປັນຜ້າທີ່ວ່າເຂົາເຈົ້າຕ່ຳລະອຽດປານີດທີ່ສຸດ ງົດງາມທີ່ສຸດເນາະ. ແກ້ວມະນີນັ້ນກະບໍ່ສາມາດທີ່ຈະເປື້ອນຜ້າມາຈາກແຄວ້ນກາສີ, ຜ້າກໍບໍ່ສາມາດທີ່ຈະເປື້ອນແກ້ວມະນີ. ທັງວ່າຖືວ່າສອງອັນນີ້ສະອາດທັງສອງຝ່າຍຂະນ້ອຍ. ໂດຍ ແປວ່າຮູ້ຈັກວ່າລູກເຂົ້າທ້ອງແລ້ວເນາະ ລູກເຂົ້າທ້ອງແລ້ວ ເພິ່ນກໍໄປອັນຊວນຜົວເພິ່ນ ທັງຜົວພ້ອມ ແລ້ວກໍ ໂດຍ ຕົວເອງເພິ່ນພ້ອມ ຈຳສິນແປດ ໂດຍ ຈຳສິນແປດ ແບບວ່າສະຫງົບຈິດສະຫງົບໃຈເນາະ ໂດຍ ມັນກໍເປັນຜົນດີມາ ໂດຍ ລູກກໍດີ ແມ່ກໍດີ ກໍເລີຍດີມາເນາະ ໂດຍ ມັນລະປຽບເໝືອນໃສ່ມະນຸດ ຫຼືວ່າສັດເຮົາດຽວນີ້ນີ້ ມັນລະຕ່າງກັນຫຼາຍເນາະ. ໂອ້ ບາງຄົນ ຕ່າງກັນຫຼາຍຂະນ້ອຍ. ບາງຄົນນະວ່າມີລູກເຂົ້າທ້ອງແລ້ວ ຍັງໄປດຶງອອກກໍມີເດ້ນະ. ໂດຍ ແລ້ວມາຕ່າງກັນຫຼາຍແທ້. ບັດພະພຸດທະເຈົ້ານະ ເພິ່ນມີແລ້ວ ສົມພໍເພິ່ນຈັ່ງມາເກີດເປັນພະພຸດທະເຈົ້າໄດ້ເນາະ. ເຮົານີ້ກໍ ໂດຍ ເອີ ບໍ່ເປັນພະພຸດທະເຈົ້າ ກໍໃຫ້ນຳທາງ ໃຫ້ມັນເປັນ ຮ່ອງຮອຍໃນທາງທີ່ດີເນາະ. ເອີ ໃຫ້ມັນເປັນຮ່ອງຮອຍ ໃຫ້ມັນຖືກກັບວ່າເຮົາໄດ້ເປັນສາວົກຂອງເພິ່ນ. ໂດຍ ໄດ້ແມ່ເນາະ ຢ່າສູ່ວ່າຈະເປັນເດຍລະສານແມ່. ໂດຍ ອັນນີ້ສ່ຳກັບເດຍລະສານ ຊົ່ວກວ່າເດຍລະສານແຫຼະ. ເດຍລະສານມັນກໍຮັກລູກມັນເດ້ ມັນບໍ່ໄດ້ໄປ ໂດຍ ວ່າຊິໄປເອົາລູກມັນອອກເດ້. ໂອ້ ບໍ່ໄດ້ຂະນ້ອຍ ເຫັນໂຕແມວຢູ່ວັດນີ້ເນາະ. ໂດຍ ເຫັນໂຕໝາໄປກັດລູກມັນ ໂຕແມ່ນີ້ສູ້ຈົນຕາຍເດ້ຂະນ້ອຍ. ໂອ້ຍ ໝາຄືກັນເນາະ ຄິດແຕ່ວ່າມັນຊົ່ວສຸດບໍ່ ໝາແມ່ລູກອ່ອນເນາະ ມັນ ໂດຍ ຄັນວ່າມັນເກີດລູກແລ້ວມັນຫວງລູກມັນນະ ມີສີ່ມີຫ້າມັນກໍຫວງຄືກັນ ມັນຍັງ ໂດຍ ຄົນໄປໃກ້ມັນກໍບໍ່ໄດ້ເດ້. ບັດຄົນເຮົານີ້ນະ ກໍບໍ່ເປັນໝົດທຸກຄົນເນາະ ຜູ້ທຳບາບ ຫຼືວ່າຜູ້ຊົ່ວຫັ້ນນະ ກໍຄືວ່າຊົ່ວກວ່າສັດຫຼາຍເນາະ ອັນມີລູກເຂົ້າທ້ອງແລ້ວໄປເອົາລູກອອກນີ້ນະ. ໂດຍ ຖ້າວ່າຜູ້ບໍ່ໄດ້ເຮັດນີ້ກໍຢ່າເຮັດຊະເນາະ ອັນນີ້ມັນທາງອັນ ມັນເປັນບາບເນາະ. ໂດຍ ທາງບາບ ທາງໄປສູ່ອະເວຈີແທ້ໆນີ້ນະ ທາງໄປສູ່ມະນະລົກ. ໂດຍ ຫຼືວ່າຊວນຜູ້ອື່ນເຮັດກໍບາບຄືກັນ ເຮັດເອງກໍບາບຄືກັນ ຮ່ວມໄມ້ຮ່ວມມືກັນກໍມີສ່ວນເນາະ. ໂດຍ ເຮັດໃຫ້ຜູ້ອື່ນກໍຄືກັນ ອັນນີ້ນະ ບາບອີ່ຫຼີອີ່ຫຼໍແທ້ໆ. ໂດຍ ເປັນຕາເວັນແທ້ໆ ສັດທາໂຕນີ້ນະ ສັດທາທຳບາບນີ້ ສັດທາ ໂດຍ ແປວ່າການເຮັດນີ້ກໍເປັນສັດທາເນາະ ໄປທຳບາບນີ້ກໍເປັນການເຮັດຄືກັນ ເຮັດອັນໃດກໍໄດ້ອັນນັ້ນຫັ້ນແຫຼະ. ໂດຍ ແຕ່ວ່າມັນມີເດ້ ບາບນີ້ຢ່າວ່າມັນບໍ່ມີເດ້ ຜູ້ຊິດູຖູກວ່າ ເອີ ບາບນີ້ມັນບໍ່ ຂີ່ຊ້າງສູບຢາມາ ມັນບໍ່ເປັນຕົນບໍ່ເປັນໂຕນະ ກໍລອງເບິ່ງ ກໍລອງເຮັດລອງເບິ່ງ. ນະ ຄັນວ່າຜູ້ບໍ່ຮູ້ຈັກປັດຈຸບັນເນາະ. ໂດຍ ໂອ້ ຄັນວ່າເປັນອັນນັ້ນກໍບໍ່ຢາກລອງແລ້ວ ຄັນວ່າ ໂດຍ ເນາະ ເພາະວ່າເຮັດໄປແລ້ວມັນເອົາຄືນບໍ່ໄດ້ເດ້. ຖືວ່າອັນນີ້ນີ້ ສັດທານຸສາລີ ຫຼືວ່າສັດທາໃນພະພຸດທະອົງນີ້ເນາະ ໃນຕະຖາຄົດນີ້ນະ ຖືວ່າເພິ່ນໃຫ້ມີສັດທາອັນໝັ້ນຄົງ ບໍ່ໃຫ້ໄປເຮັດທົ່ວທີບທົ່ວແດນ ຊິໄປເຊື່ອມຸງຄຸນຕື່ນຂ່າວ ຫຼືວ່າໄປນັບຖືສາສະດາອື່ນນີ້ ບໍ່ໄປ. ຄິດວ່າພະພຸດທະອົງເຮົານີ້ໝັ້ນຄົງທີ່ສຸດເນາະ ເປັນຜູ້ຮູ້ແຈ້ງເຊິ່ງໂລກເຖິງທີ່ສຸດ ຖືວ່າເກັ່ງທີ່ສຸດຂະນ້ອຍ ເປັນຍອດຂອງບຸລຸດທັງຫຼາຍເນາະ. ໂດຍ ເປັນຍອດຂອງມະນຸດທັງຫຼາຍ ຖືວ່າເພິ່ນນີ້ເປັນບຸກຄົນເອກ ບໍ່ມີຜູ້ໃດຊ້ຳສອງ ແລະຜູ້ອື່ນເນາະ ໂດຍ ກໍບໍ່ສາມາດທີ່ວ່າຊິເກັ່ງກາດສາມາດສ່ຳພະພຸດທະເຈົ້າເນາະ. ໂດຍ ເພາະວ່າພະພຸດທະອົງນີ້ເພິ່ນບອກວ່າ ເທວະດາຜູ້ນີ້ເນາະ ສ້າງກຳເຮັດອັນໃດໄວ້ຈຶ່ງໄດ້ມາເກີດເປັນເທວະດາເນາະ ແລ້ວເມື່ອໝົດກຳຂອງເທວະດານີ້ ໝົດບຸນນີ້ນະ ຊິສາມາດທີ່ວ່າຊິໄປລົງນະລົກໄດ້ຢູ່ຂະນ້ອຍ ບໍ່ສາມາດທີ່ວ່າຊິຂ້າມນະລົກ ເພດວິໄສ ກຳເນີດ ເດຍລະສານ ທຸກຄະຕິ ວິນິບາດ ບໍ່ສາມາດທີ່ວ່າຊິພົ້ນໄປໄດ້. ໂດຍ ຈຶ່ງວ່າພະພຸດທະອົງເຮົານີ້ຖືວ່າເປັນຜູ້ທີ່ຍອດຢ້ຽມທີ່ສຸດຂະນ້ອຍ ບໍ່ມີຜູ້ໃດທີ່ຈະເກັ່ງກາດສາມາດສ່ຳພະພຸດທະອົງ. ຖ້າເມື່ອເຮົາຄິດແລະເຮົາໝັ້ນຄົງແບບນີ້ ເຮົາບໍ່ສາມາດທີ່ວ່າຊິໄປເຊື່ອ ຊິໄປນັບຖືສາສະດາອື່ນ, ຜູ້ນັ້ນດຶງໄປ ຜູ້ນີ້ດຶງໄປ. ເພາະວ່າຈິດຂອງປຸຖຸຊົນນີ້ຂະນ້ອຍເນາະ ທີ່ວ່າເຮົາຍັງບໍ່ທັນໝັ້ນຄົງນີ້ ເໝືອນກັບຍອງຝ້າຍຂະນ້ອຍ, ເໝືອນກັບງິ້ວກັບຝ້າຍ ຖືກລົມພັດມາ, ພັດໄປເໜືອກໍໄປທາງທິດເໜືອ, ພັດໄປທາງທິດໃຕ້ກໍປິວໄປທາງທິດໃຕ້ຂະນ້ອຍ, ບໍ່ໝັ້ນຄົງຂະນ້ອຍ. ໂດຍ ບາງຄົນນັ້ນນະ ໄປນັບຖືສາສະໜາອື່ນ ວ່າແບບວ່າ ຄືວ່າເຮັດບາບແລ້ວເນາະ ມີຜູ້ອັນໄປປິດມໍນະຮົກໃຫ້ໄດ້ນີ້ນະ. ມັນ ຄູ່ມື້ດຽວນີ້ຄົນມາເຊື່ອສັດທາໂຕນີ້ ມາເຫີກັນອັນນີ້ເດ້ວ່າ ເຮັດບາບແລ້ວເອົາເງິນໄປຈ້າງເທົ່າໃດ 200 ບໍ 100 ປາຍບໍ 200 ໂດຍ 200 ບາດ ແລ້ວໄປປິດມໍນະຮົກແລ້ວກັນເຫີກັນໄປແນວນີ້. ຄັນວ່າຊິນຈະໄປອັນ ໄປຂ້າຄົນບໍ ຫຼືວ່າໄປເຮັດບາບແລ້ວ ເຈົ້າໄປເຮັດອັນນັ້ນ ມັນຊິໄດ້ບໍ? ນີ້ແມ່ນບໍ່ໄດ້ ບໍ່ໄດ້ 100% ດອກ. ອັນນີ້ມັນບໍ່ແມ່ນຊິປິດໄດ້ຄືຝາ. ໂອ້ ມັນບໍ່ງ່າຍປານນັ້ນເດ້ຂະນ້ອຍ. ບໍ່ຄືໝໍ້ທຳມະດາ ຊິໄປປິດຝາໄວ້ ມັນບໍ່ມີທາງດອກ. ບໍ່ຄືໝໍ້ເຕົ້າຫູ້ ໝໍ້ເຝີເດ້ຂະນ້ອຍ. ໂດຍ ມັນຮ້ອນແລ້ວເອົາຝາ ໂອ້ ມັນພໍດີ ອັດກວບປຶບ ພໍດີເລີຍ. ມັນບໍ່ແມ່ນອັນນັ້ນເດ້. ຊົ່ວວ່າໄປເອົາອັນເຈ້ຍນີ້ໄປປິດປາກໝໍ້ນະລົກໄດ້ງ່າຍໆນັ້ນ ຄົນເຮົາບໍ່ສາມາດທີ່ຈະຊິໄປທຸກຄະຕິດອກຂະນ້ອຍ. ບໍ່ສາມາດທີ່ໄປນະລົກເດັດຂາດເລີຍຂະນ້ອຍ. ອັນນີ້ແປວ່າສະຫຼາດໜ້ອຍທີ່ສຸດ ຄັນຜູ້ເຫຼືອຍັງເຂົ້າໃຈແນວນີ້ນະ. ໂດຍ ຄິດວ່າເງິນ ຄິດຕື້ນໆນະຂະນ້ອຍ. ໂດຍ ຄັນວ່າເອົາເງິນ ຄົນເຮົາມັກງ່າຍເນາະ. ວ່າເອົາເຈ້ຍໄປປິດມໍນະຮົກໄດ້ນີ້ ມັນບໍ່ໄດ້ດອກອັນນີ້ນະ. ໂດຍ ຄັນເຈົ້າຢາກປິດມໍນະຮົກໄດ້ນີ້ ເຈົ້າກໍຕ້ອງອັນ ຄືເພິ່ນວ່າຂໍ້ທີ່ມີສິນຫ້ານີ້ແຫຼະ ມີສິນນີ້ແຫຼະເນາະ. ໂດຍ ມີສິນ ຄືວ່າຜົວເມຍອັນ ຂໍ້ທີສອງເນາະ ຄືມີສິນສະເໝີກັນຫັ້ນນະ. ໂດຍ ມີສິນສະເໝີກັນ ກໍອັນນີ້ແຫຼະ ມີສິນຫ້າອັນນີ້ແຫຼະ. ໜຶ່ງ ເຮົາກໍບໍ່ທຳອັນປານາຕິບາດເນາະ ເຮົາບໍ່ຂ້າເນາະ. ໂດຍ ຂໍ້ທີໜຶ່ງ ເຮົາບໍ່ຂ້າເນາະ ເຮົາກໍບໍ່ຂ້າ ແລ້ວກໍເຮົາກໍບໍ່ລັກ ບໍ່ເອົາຂອງຜູ້ອື່ນມາເປັນຂອງເຮົາ. ໂດຍ ແລ້ວກໍບໍ່ປະພຶດຜິດນອກໃຈກັນ ປະພຶດຜິດໃນກາມ ນອກໃຈຜົວ ນອກໃຈເມຍ. ໂດຍ ແລ້ວກໍບໍ່ຕົວະ ບໍ່ຕົວະເດັດຂາດ ເວົ້າແຕ່ຄວາມຊື່ສັດ. ໂດຍ ວ່າບໍ່ມີ ວ່າບໍ່ມີ ບໍ່ເວົ້າຕົວະ. ໂດຍ ເວົ້າແຕ່ຄວາມຈິງເນາະ. ໂດຍ ຕົວະເປັນເສຍເວລາບໍ ເສຍເງິນເສຍຄຳ ຕົວະ ແລ້ວກໍເວົ້າເລື່ອງຕົວະແລ້ວບໍ່ດີຈັກອັນ ຄົນບໍ່ເຊື່ອສິ່ງທີ່ຄວາມບໍ່ຈິງນະ ບໍ່ເວົ້າ. ໂດຍ ແລ້ວກໍສິ່ງທີ່ອັນມັນເມົາເນາະ ຄວາມເມົານີ້ກໍ ເອີຍ ອັນຕະລາຍເນາະ ຄືສຸລາເມໄລ ເພິ່ນວ່າເປັນທີ່ຕັ້ງຂອງຄວາມປະໝາດນີ້ນະເນາະ. ໂດຍ ອັນເປັນທີ່ຕັ້ງຂອງຄວາມປະໝາດນີ້ກໍອັນຕະລາຍເລີຍ ອັນມີສິນ ອັນແລ້ວກໍບໍ່ດີກັນ ຄືວ່າເຮົາກິນເຫຼົ້າລົງໄປແລ້ວເນາະ ກິນເຫຼົ້າລົງໄປແລ້ວ ໜຶ່ງ ມັນກໍເສຍຊັບເນາະ. ບາງຄົນຫັ້ນນະ ອັນນະ ຄັນວ່າໄດ້ເງິນເດືອນມາ ກໍຄືວ່າຫັ້ນແຫຼະ ໄດ້ເງິນເດືອນມາ ກໍໄປຫາກິນເຫຼົ້າສາກ່ອນ. ໂດຍ ໄປຫາກິນເຫຼົ້າສາກ່ອນ. ກິນເຫຼົ້ານີ້ມັນບໍ່ດີເດ້. ໂດຍ ເພິ່ນກໍຕັດໄວ້ເນາະ ວ່າມີທາງເສື່ອມ ຄວາມທີ່ບໍ່ດີ ກໍມີຫົກຢ່າງພຸ້ນແຫຼະ ການເມົາ ການ ເພິ່ນຢາກຕັດໄວ້ຂໍ້ສຸດທ້າຍ. ໂດຍ ໜຶ່ງກໍເສຍຊັບ ສອງມາກະກິນເຫຼົ້າເມົາແລ້ວ ມັກທະເລາະວິວາດ ຜິດຖຽງກັນ. ໂດຍ ບໍ່ມີກໍວ່າໂຕມີ ບໍ່ເກັ່ງກໍວ່າໂຕເກັ່ງ ອ້າວ ຜິດກັນ. ໂດຍ ສາມມາ ເກີດໂລຄາພະຍາດເນາະ ໜຶ່ງເຈັບຕັບ ໜຶ່ງເຈັບປອດ ອາຍຸກໍສັ້ນເຂົ້າແລ້ວ. ໂດຍ ຂໍ້ທີສີ່ມາ ເອີຍ ຄົນນິນທາໝິ່ນປະໝາດເນາະ ແມ່ນເພິ່ນໄປນັບຖືເປັນຄົນຂີ້ຊົ່ວ ຄົນເມົາເຫຼົ້າ. ໂດຍ ຄົນຂີ້ເຫຼົ້ານະ. ອັນທີຫ້າມາກໍຂາດຄວາມເຊື່ອຖື ຄອບຄົວກໍບໍ່ເຊື່ອເດ້ ເພາະວ່າ ໂອ້ຍ ພໍ່ມຶງຈະມາກິນເຂົ້າແຕ່ງເຂົ້າໃຫ້ຖ້າເນີ ບາງມື້ກໍມາ ບາງມື້ກໍບໍ່ມາ ໄປເມົາເຫຼົ້າຢ່າງນີ້. ໂດຍ ໜ້ອຍໜຶ່ງກໍບໍ່ໄດ້ກິນເຂົ້າແຫຼະ. ໂດຍ ຂາດຄວາມເຊື່ອຖືຈາກຄອບຄົວ ແລະ ສັງຄົມ. ໂດຍ ອັນນີ້ນີ້ຖືວ່າຄວາມທຸກທີ່ໄດ້ຮັບໃນຕອນທີ່ມີຊີວິດເນາະ. ຕອນມີຊີວິດ ຕອນປັດຈຸບັນແຫຼະນີ້. ບັດນີ້ຫຼັບຕາລາໂລກ ຫຼືວ່າທຳການລະຫຼັບຕາລາໂລກໄປ ຍັງມີໂອກາດໄປສູ່ອະບາຍ ທຸກຄະຕິ ວິນິບາດ ເຜດວິໄສອີກຫັ້ນເນາະ ກຳເນີດເດຍລະສານ. ໂອ້ ຖືວ່າມາຄິດເບິ່ງລະ ຂາດທຶນທັງຂຶ້ນທັງລ່ອງເນາະ. ໂດຍ ເນາະ ບໍ່ໄດ້ຫຍັງ. ບັດນີ້ມາອີດູຕົນນັ້ນ ເວົ້າເລື່ອງຜູ້ໃຫຍ່ກໍພໍແລ້ວ ເລື່ອງເດັກນ້ອຍເນາະ ເດັກນ້ອຍຄືວ່າ ຜູ້ພໍ່ແມ່ບໍ່ຕິດຕາມບໍ ຫຼືວ່າຕິດຕາມແລ້ວເຄິ່ງດື້ ບໍ່ຟັງຄວາມພໍ່ຄວາມແມ່ນະ ພໍ່ແມ່ເສຍເງິນເສຍຄຳ ຈ້າງຄ່າຮຽນ ໄປໂຮງຮຽນເນາະ. ໂດຍ ໄປໂຮງຮຽນ ໄປເຈີດໄປຫາຄູ່ທີ່ບໍ່ດີ ໄປຫາດົມກາວບໍ ກິນຢາມ້າບໍ ມັນຫາມີເນາະ ເຮົາກໍບໍ່ຮູ້ນຳເຂົາແຫຼະ ໄດ້ຍິນແຕ່ເພິ່ນວ່າເນາະ ເຮົາກໍບໍ່ເຫັນເນາະ ອັນວ່າຢາມ້າ ຢາອີ ດົມກາວ ອັນນີ້ນະ ແປວ່າພໍ່ແມ່ຫັ້ນປາດຖະໜາຢາກໃຫ້ລູກດີ ລູກພັດໄປເຮັດຊົ່ວ ອັນນີ້ມັນເສຍຜົນປະໂຫຍດໂຕເອງ ແລ້ວກໍບໍ່ ເສຍເວລາ ເສຍໄປໝົດ ອັນນີ້ຜູ້ເລີຍໄປ ອັນເຮັດອັນນີ້ ເພາະເລື່ອງການເມົາ ການສິນນີ້. ໂດຍ ຖືວ່າໂຕນີ້ນີ້ ເລື່ອງສິນນີ້ເນາະ ຖ້າຜູ້ໃດຮັກສາໄດ້ເນາະ ຄືຄາລະວາດນີ້ເພິ່ນກໍເນັ້ນໃສ່ສິນຫ້າເນາະ ເຮົາມີສິນຫ້າໃຫ້ສົມບູນ ໃຫ້ບໍລິບູນ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ອັນນີ້ນີ້ຖືວ່າດີແລ້ວ ສຳລັບຜູ້ທີ່ຍັງຢູ່ຄອງເຮືອນເນາະ. ໂດຍ. ຍັງມີໜ້າທີ່ຕ້ອງລ້ຽງດູບຸດພັນລະຍາ ເພາະວ່າໂຕນີ້ນີ້ ເຮົາສ້າງເຫດແນວໃດກໍໄດ້ເຫດແນວນັ້ນເນາະ. ດຽວນີ້ບຸນບາບເຫັນງ່າຍ ດຽວນີ້ນະເນາະ. ໂດຍ ຜູ້ເຊື່ອກໍລອງ ຖືວ່າກໍເຫັນ ບາງຄົນນະ ອັນນີ້ກໍຄັນວ່າບໍ່ເຂົ້າໃຈກັນເນາະ ຄັນວ່າຜົວ ຫຼືວ່າເມຍຊະເນາະ ເປັນຜູ້ມີສິນ ໂດຍ ຜົວເພິ່ນເປັນຄົນຜານຊະເນາະ. ໂດຍ. ຈະຄັນວ່າບໍ່ຂ້າ ບໍ່ຂ້າມຶງຈະສະແຕກເນີ ວ່າໃຫ້ເມຍນະ. ໂດຍ. ຄັນວ່າເຫັນຜົວໄປເອົາຜູ້ອື່ນມາ ມາຖາມ ເຈົ້າຊິເລີມານີ້ນາ ເອົາຊິເລີກະຢ່າ ຢ່າມາຖາມ ເພິ່ນວ່າ ຕັ້ງແຕ່ເຈົ້າຂອງຫາມາໂດຍບໍ່ຊອບທຳແລ້ວນະ. ໂດຍ. ອັນນີ້ກໍວ່າຕົວະກໍໄດ້ ນອກໃຈກັນເນາະ ຕົວະ ບາງເທື່ອກໍເມຍເປັນ ບາງເທື່ອກໍຜົວເປັນ. ໂດຍ. ຜູ້ຊິລອງຊ່ອງດຽວນີ້ມັນກໍຫາຍາກໄດ໋. ໂດຍ. ອັນວ່າໄປປາດຖະໜາເປັນຜົວເປັນເມຍໃນຊາດຕໍ່ໄປນີ້ມັນຍາກແທ້ໆ ເດ້. ໂດຍ. ຄິດເນາະ. ມາຄິດເບິ່ງນີ້ກໍ ໂອ້ ຖືວ່າຜູ້ທີ່ມີໃຊ້ຊີວິດຄູ່ນີ້ຕ້ອງໄດ້ທົນຫຼາຍຂະໜາດເນາະ. ໂອ້ຍ ມາເບິ່ງແຕ່ຍັງໜຸ່ມນີ້ກໍທົນຄືກັນ ບາງຄົນເຖົ້າແລ້ວຍັງທົນຄືກັນເດ້ ທົນຮອດມື້ຕາຍພຸ້ນແຫຼະຂະນ້ອຍ. ທົນຮອດມື້ຕາຍ. ຄັນບໍ່ທົນເອົາກັນກໍໄປຄົນລະແຈເດ້ຂະນ້ອຍເນາະ. ໄປຄົນລະແຈ ກໍຍັງ ມັນຫາຍາກ ອັນວ່າຊິເປັນອັນ ເປັນຜົວເທວະດາ ເມຍເທວະດາເຂົ້າໃຈກັນນີ້ນະ. ໂດຍ. ຫົວໃຈຄົນລະໜ່ວຍເນາະ ບາງເທື່ອມັກແນວໜຶ່ງ ບາງເທື່ອມັກແນວໜຶ່ງ. ໂດຍ. ຄືບາງຂໍ້ບາງຄວາມກໍໄດ້ເນາະ ຄືວ່າຂໍ້ຈາຄະຄືກັນເນາະ. ໂດຍ. ຈາຄະນີ້ກໍບາງເທື່ອເມຍເປັນຄົນ ໂອ້ ໃຈກວ້າງໃຈຂວາງ ມັກສະຫຼາດ. ໂດຍ. ມີຄວາມມັນປາສະຈາກມົນທິນ ຄວາມຕະໜີ່ຫັ້ນນະ ຢາກສະຫຼະແບ່ງປັນ. ໂດຍ. ເປັນຜູ້ທີ່ຄວນໃຫ້ເນາະ ຜົວເປັນຄົນຕະໜີ່ບໍ ຫຼືວ່າເມຍເປັນຄົນຕະໜີ່ບໍ ອັນນີ້ກໍບໍ່ຖືກກັນອີກ. ໂດຍ. ບໍ່ສົມມະດຸນກັນ ໂອ້ ກໍຍາກເນາະ ຄັນໃດເນາະ. ມາສົມທຽບຄຳສອນຂອງພະເຈົ້າ ກໍຊິໄດ້ຮ່ວມກັນໄປຊາດຕໍ່ໄປ ອັນຄືສິ່ງທີ່ປາດຖະໜາ ຜູ້ເພິ່ນມີອຸດົມສົມບູນ ຄືວ່າມີລູກຜູ້ດີ ເມຍຜູ້ດີ ຜົວຜູ້ດີ. ໂດຍ. ປາດຖະໜາຮ່ວມກັນຕໍ່ໄປນີ້ ໂອ້ຍ ມັນຍາກແທ້ໆເດ້ ໃນຟັງນະ ຄັນວ່າຢາກເປັນຄູ່ກັນໄປເນຍ ພົບມືຊາດມືຕໍ່ໄປ. ໂດຍ. ຍາກແທ້ໆເດ້. ໂດຍ. ຖືວ່າໂຕນີ້ນີ້ມັນບໍ່ງ່າຍ ຄືວ່າ ເອົ້າ ດອກໄມ້ຄູ່ໜຶ່ງ ທຽນຄູ່ໜຶ່ງເນາະ ທູບຄູ່ໜຶ່ງ ຍໍມືໃສ່ຫົວ ໄປໜ້າວັດສີເມືອງບໍ ວັດອົງຕື້ບໍ ຫຼືວັດໃດໝ່ອງສັກສິດຕ່າງໆນານາ ຍໍມືໃສ່ຫົວ ສາທຸເດີ ເທື່ອໜ້ານີ້ ໃຫ້ຜູ້ຂ້າໄດ້ເມຍຜູ້ນີ້ເດີ ໄດ້ຜົວຜູ້ນີ້ເດີ ມັນບໍ່ງ່າຍແນວນັ້ນເດ້ເນາະ ຄັນໃດເນາະ. ໂອ້ ບໍ່ງ່າຍ ຄຳສອນພະເຈົ້າຕັດໄວ້ ເຊື່ອໂລດ ຄັນຜູ້ໃດບໍ່ເຊື່ອຄຳສອນພະເຈົ້ານີ້ນະ ມີແຕ່ທາງໄປນະຮົກຢ່າງດຽວ ບໍ່ມີທາງອື່ນ. ໂດຍ ຖືວ່າໄປປາກທາງແຫ່ງຄວາມເສື່ອມໂລດເນາະ. ໂດຍ ແປວ່າຄວາມທຸກໂລດ. ເຊື່ອ ສອນໄວ້ແຕ່ຄວາມດີໆນີ້. ໂດຍ ຖືວ່າໂຕນີ້ນີ້ ເລື່ອງຈາຄະສຳປະທານີ້ກະເນາະ. ໂດຍ. ຕ້ອງແບບວ່າໃຫ້ມັນຄືກັນຊັ້ນຊະເນາະ. ໂດຍ. ບໍ່ຄືຫຼາຍກໍໃຫ້ມັນຄືໜ້ອຍແດ່ຫັ້ນນະເນາະ. ໂດຍ. ຖ້າບໍ່ຄືກັນຈັກໜ້ອຍໄດ໋ນີ້ ຖືວ່າໄປນຳກັນບໍ່ໄດ້ເລີຍແລ້ວກັນນະເນາະ. ຜູ້ໜຶ່ງໃຈກວ້າງ ຜູ້ໜຶ່ງໃຈແຄບ ມັນກໍຢູ່ນຳກັນຍາກ. ເພາະວ່າໂຕນີ້ນີ້ ພະພຸດທະອົງເພິ່ນກໍບອກຢູ່ເດ້ ຄັນໃດເນາະ ບໍ່ໃຫ້ເປັນຄົນຫຼົງໃນໂພຄະຊັບເນາະ ພະຍາຍາມຈາຄະອອກໃຫ້ເຫັນໂທດເຫັນໄພເນາະ. ໂດຍ. ໃນໂພຄະຊັບນັ້ນ ບໍ່ເປັນຜູ້ຫຼົງມົວເມົາໃນອຳນາດ ໃນບຸນບາລະມີຂອງຕົນເອງ ໃນຍົດຖາບັນດາສັກເນາະ ໃນເງິນໃນທອງ ໃນລາບຍົດຊື່ສຽງ. ເພາະວ່າຖ້າເຮົາເມົາຕັ້ງແຕ່ຫຼັບຕາຢູ່ແລ້ວ ມັນຊິຕົກຂົວ ຫຼືວ່າຕົກເຫວເດ້ເນາະ ຄັນໃດເນາະ. ໂດຍ. ພະພຸດທະອົງເພິ່ນໃຫ້ແບ່ງເດ້ ຄັນໃດ ຄືໂພຄະຊັບນີ້ກະ. ໂດຍ. ໃຫ້ແບ່ງໃຫ້ປັນເອົາມາ ເພິ່ນບອກໄວ້ເນາະ ເພິ່ນວ່າ ໂດຍ ຫາຊັບນີ້ຫາດ້ວຍຄວາມສິນ ຫາຊັບໂດຍຄວາມເປັນທຳເນາະ ໂດຍ ບໍ່ໂລບ ບໍ່ລັກ ບໍ່ສໍ້ ບໍ່ໂກງເນາະ ໄດ້ມາແລ້ວ ບາດນີ້ ໂດຍ ໄດ້ມາແລ້ວ ເຮົາກໍມາລ້ຽງລູກ ລ້ຽງຄອບ ລ້ຽງຄົວ ມັນອີ່ມໜຳສຳລານເນາະ ບໍ່ໃຫ້ ໂດຍ ເຟີ້ເກີນໄປ ແລ້ວກໍບໍ່ໃຫ້ມັນຂາດເຂີນເກີນໄປ ໃຫ້ມັນພໍດີ ໂດຍ ອີ່ມໜຳສຳລານ ໂດຍ ແລ້ວກໍເພິ່ນກໍບໍ່ໃຫ້ຫຼົງມົວເມົາຢູ່ນຳຊັບອັນນັ້ນ ເພິ່ນວ່າໃຫ້ແບ່ງ ໃຫ້ໄປທານແດ່ເນາະ ອັນວ່າໃຫ້ແບ່ງ ໂດຍ ໃຫ້ເປັນບຸນນະ ໂດຍ ເພິ່ນແບ່ງໃຫ້ໄປທານແດ່ ກິນແດ່ ໂດຍ ເອົາໄປທຳປະໂຫຍດແກ່ສັງຄົມ ໄປທຳ ປະໂຫຍດແກ່ສັງຄົມແດ່ ເພິ່ນໃຫ້ແບ່ງ ເຮັດອັນນັ້ນ ເພິ່ນສອນ. ບາງຄົນນະກໍຂີ້ຖີ່ເນາະ ໄປເອົາມາແລ້ວບໍ່ຈາຄະ ບໍ່ອັນ ຢ້ານແຕ່ມັນໝົດ ຢ້ານແຕ່ມັນໝົດນະ ໂດຍ ຢ້ານມັນຂາດຫົວໄປ ໂອ້ ໄດ້ ໂດຍ ຫົວພັນແລ້ວຍັງໄປ ຍັງຫົວໝື່ນ ໂດຍ ໄດ້ຫົວໝື່ນຊະ ບັດຍັງຫົວແສນ ຄັນເອົາອອກໄປມັດໜຶ່ງນີ້ ໂອ້ ຂາດໄປລະເດ້ນີ້ນະ ໂດຍ ເຊົ້າກະນັບ ສວຍກະນັບ ແລງກະນັບເລີຍ ຖືວ່າລູບຢູ່ຈັ່ງຊັ້ນ ແຕ່ວ່າບໍ່ໄດ້ຮັບປະໂຫຍດຈາກຊັບທີ່ ໂດຍ ເຮົາຫາມາໄດ້ຫັ້ນນະ ບໍ່ຈາຄະນະ ໂດຍ ອັນມີຕົວໜຶ່ງເດ້ ເພິ່ນວ່າເສດຖີຂີ້ຖີ່ຫັ້ນນະເນາະ ໂດຍ ອັນວ່າມີຊັບໄວ້ຫຼາຍໆ ແລ້ວກະອັນເປັນເສດຖີເນາະ ຫຼືວ່າເອົາເມຍ ມີເມຍສີ່ຄົນຫັ້ນແຫຼະ ໂດຍ ມີເມຍສີ່ຄົນນັ້ນ ຜູ້ທີໜຶ່ງນັ້ນເພິ່ນກະຮັກ ຮັກຫັ້ນນະ ໂດຍ ຮັກ ບັດນີ້ຢາກກິນເພິ່ນກໍເອົາກິນ ຢາກນຸ່ງເພິ່ນກໍເອົາເຮືອນນຸ່ງ ໂດຍ ຢາກໄດ້ເພິ່ນກໍແຫຼະ ແຕ່ງຕົວບໍ່ ຮັກຫັ້ນນະ ໂດຍ ບັດນີ້ມີຮອດສີ່ຄົນ ເພິ່ນຫຼາຍເນາະ ຜູ້ທີສອງນັ້ນເພິ່ນກະຮັກ ອັນນັ້ນກະລົມເບີແທດ ແດດເບີຕ້ອງ ເຮີຢູ່ແຕ່ເຮືອນເນາະ ແພງລູກໆ ໂດຍ ຄຳໆ ບໍ່ປ່າບໍ່ເຫີນບໍ່ຫ່າງ ຜູ້ນັ້ນກະໄດ້ນະ ໂດຍ ບັດຜູ້ທີສາມນີ້ບໍ່ຮັກປານເລີເນາະ ເພິ່ນວ່າເນາະ ໂດຍ ສີ່ຫ້າມື້ກໍໄປຫາເທື່ອໜຶ່ງບໍ ໂດຍ ຫຼືວ່າກໍມອຍໆເບິ່ງສະຫຍາບໍ ເອີ້ນຖາມສະຫຍາຫັ້ນນະ ໂດຍ ບັດຜູ້ທີສີ່ນີ້ວ່າ ໂອ້ ຜູ້ນີ້ບໍ່ຮັກປານເລີແຫຼະ ຜູ້ນີ້ ບາງເທື່ອກໍເດືອນໜຶ່ງໄປຫາເທື່ອໜຶ່ງ ໂດຍ ບາງເທື່ອກໍສອງສາມເດືອນ ບາງເທື່ອກໍປີໜຶ່ງຍັງໄປຫາເທື່ອໜຶ່ງຫັ້ນນະ ໂດຍ ບັດນີ້ເພິ່ນໄປເຮັດຜິດເນາະ ເພິ່ນວ່ານະ ເຮັດຜິດແລ້ວ ບັດນີ້ພະລາຊາຈະໄປປະຫານເນາະ ເພິ່ນວ່າ ໂດຍ ຈະໄປປະຫານ ແລ້ວບັດນີ້ເອີ້ນເມຍທັງສີ່ຫັ້ນມາເນາະ ໂດຍ ເອີ້ນເມຍທັງສີ່ຫັ້ນມາ ກໍຖາມຜູ້ທີໜຶ່ງກ່ອນ ຖາມຜູ້ທີໜຶ່ງ ຖາມຜູ້ທີໜຶ່ງຫັ້ນວ່າ ໂອ້ຍ ຂ້ອຍນີ້ອັນ ຊິຖືກປະຫານແລ້ວ ໂດຍ ຊິຖືກປະຫານແລ້ວ ເຈົ້າຊິເຮັດແນວໃດ ຊິຊ່ອຍຂ້ອຍໄດ້ບໍ່ ຊິເຮັດແນວໃດ ວ່າຊັ້ນ ໂດຍ ຜູ້ທີໜຶ່ງຫັ້ນຕອບວ່າຈັ່ງໃດວະ ຕາຍແລ້ວກໍຈົບກັນຕົວະ ໂດຍ ໂອ້ ງ່າຍໆເດ້ເນາະ ໂອ້ ອັນນັ້ນເນາະ ຊັ້ນນະ ໂດຍ ຕາຍ ກູນີ້ກໍແສງຮັກແຮງແພງກະດັດກະດໍເສຍໃຈແລ້ວບັດນີ້ ໂດຍ ອ້າວ ບັດນີ້ໄປຖາມຜູ້ທີສອງ ໂອ້ຍ ຂ້ອຍຊິຖືກປະຫານແລ້ວເດ້ ເຈົ້າຊິເຮັດແນວໃດ ວ່າຊັ້ນ ຂ້ອຍຊິຕາຍແລ້ວ ວ່າຊັ້ນ ຈະຕາຍແລ້ວ ຂ້ອຍກໍໄປຢູ່ນຳຜູ້ໃໝ່ແລ້ວ ວ່າຊັ້ນ ໂທ້ ໂດຍ ບັດນີ້ແຮງເຈັບໃຈແລ້ວບັດນີ້ນະ ໂດຍ ຕາຍແລ້ວຈະໄປຢູ່ນຳຜູ້ໃໝ່ແລ້ວ ວ່າຊັ້ນ ບັດນີ້ໄປຖາມຜູ້ທີສາມ ເຮັດແນວໃດ ຂ້ອຍຊິຕາຍແລ້ວ ຂ້ອຍຊິໄປປະຫານແລ້ວ ມື້ນັ້ນມື້ນີ້ກໍຊິວ່າຊັ້ນແຫຼະເນາະ ໂດຍ ວ່າ ຈະໄປ ຂ້ອຍກໍຊິປະຫານ ຂ້ອຍກໍຊິໄປສົ່ງຮອດບ່ອນທີ່ປະຫານນັ້ນແຫຼະ ໂດຍ ຮອດປ່າຊ້າຫັ້ນແຫຼະ ວ່າຊັ້ນ ເອົ້າ ກໍຍັງໄຄເດ້ ພໍດີເຈີເດ້ ກຳລັງໃຈໜ້ອຍໜຶ່ງເນາະ ຊິກິນຊິທານຫາ ຊິໄປສົ່ງຮອດປ່າຊ້າຫັ້ນ ວ່າຊັ້ນ ໂດຍ ກໍຍັງໄຄເດ້ ຊັ້ນນະ ດີໃຈເດ້ ໂດຍ ໄປຖາມຜູ້ທີສີ່ນີ້ ຜູ້ຊັງທີ່ສຸດນີ້ ປີໜຶ່ງໄປຫາເທື່ອໜຶ່ງບໍນີ້ ໂດຍ ວ່າ ໂອ້ຍ ຂ້ອຍຊິຖືກປະຫານແລ້ວ ອັນ ເຮັດແນວໃດ ເຈົ້າຊິຊ່ອຍຂ້ອຍໄດ້ບໍ່ ຊັ້ນ ໂດຍ ໂອ້ຍ ຄັນເຈົ້າຖືກປະຫານນີ້ ຂ້ອຍກໍຊິໄປຕາຍນຳເຈົ້າແຫຼະ ໂດຍ ຂ້ອຍຊິຕາຍນຳເຈົ້າ ເຈົ້າໄປໃສ ຂ້ອຍກໍຊິຕາຍນຳເຈົ້າແຫຼະນີ້ ໂອ້ຍ ໄປໃສກໍໄປນຳເນາະ ໄປໃສກໍໄປນຳເນາະ ໂດຍ ອັນນີ້ເພິ່ນອຸປະມາເນາະ ໂດຍ ຄຳອຸປະມາ ໂດຍ ອຸປະມາວ່າ ເພິ່ນສົມທຽບກັນນະ ເພິ່ນສົມທຽບວ່າ ອັນເຮົານີ້ນະ ເຮົາເປັນຄົນບໍ່ສະຫຼາດ ບໍ່ກິນບໍ່ທານ ເອົາໄວ້ມີແຕ່ບຳລຸມບຳເລີຮ່າງກາຍເຮົາເນາະ ອັນເລີແຊບກໍຊື້ມາກິນ ອັນເລີງາມຊື້ມານຸ່ງ ໂດຍ ແພງ ຕາຍໄປແລ້ວກໍບໍ່ມີຜົນປະໂຫຍດເລີຍ ຈົບລົງເທົ່ານັ້ນເນາະ ຈົບລົງເທົ່ານັ້ນເລີຍ ໂດຍ ແລ້ວບັດນີ້ຄັນອັນຂໍ້ທີສອງ ອັນວ່າເມຍຜູ້ທີສອງນີ້ ອັນວ່າຕາຍແລ້ວໄປຢູ່ນຳຜູ້ອື່ນນີ້ ກໍປຽບເໝືອນຊັບສົມບັດເຮົາເນາະ ໂດຍ ຊັບສົມບັດເງິນຄຳບໍ ຫຼືວ່າພາຫະນະ ລູກເມຍກໍຄືກັນ ລົດລາງ ລູກເມຍ ເຮືອນຊານ ອັນໃດກໍຄືກັນ ໂດຍ ຕາຍໄປແລ້ວບໍ່ອຶດເນາະ ພວກເຂົາຈະເອົານະ ໂອ້ ບໍ່ອຶດ ຍາດກັນເລີຍ ໂດຍ ກໍໄປເປັນຂອງຜູ້ອື່ນເລີຍ ໂດຍ ອັນນີ້ແມ່ນອັນ ເປັນອັນອຸປະໄມອຸປະມາວ່າຄົນຂີ້ຖີ່ບໍ່ເສຍສະຫຼະ ອັນນີ້ແພງໄວ້ ຕາຍແລ້ວເປັນອັນນັ້ນ ໂດຍ ບາດນີ້ອັນຜູ້ທີສາມນີ້ກໍໝາຍຄວາມເປັນພີ່ເປັນນ້ອງຫັ້ນແຫຼະ. ໂດຍ ເປັນມິດສະຫາຍເນາະ. ພີ່ນ້ອງມິດສະຫາຍ. ໂດຍ ຫຼືວ່າພໍ່ແມ່ພີ່ ແລ້ວກໍເປັນພີ່ນ້ອງກັນຫັ້ນແຫຼະ. ກໍແມ່ນແຫຼະ ໄປສົ່ງຮອດປ່າຊ້າເນາະ ໄຫ້ໄປ. ໂດຍ ໄຫ້ນັ້ນແລ້ວກໍກັບຄືນ. ໂດຍ ຄັນວ່າເມຍໄຫ້ນຳຜົວກໍໄຫ້ນັ້ນ ໄຫ້ແທ້ໄຫ້ວ່າ ຖ້າເຊົາໄວ. ໂດຍ ຜົວຫັ້ນບໍ່ໄຫ້ຊ້ຳ ເພາະອຸກໃຈໜ້ອຍໜຶ່ງ. ໂດຍ ອຸກໃຈໜຶ່ງແລ້ວກໍເຊົາ ກໍເຊົາໃໝ່. ໂດຍ ອັນນີ້ແຫຼະວ່າໄປສົ່ງຮອດປ່າຊ້າເນາະ ແລ້ວກໍມາກິນອີທານຫາ ແລ້ວກໍຈົບ. ໂດຍ ບາດນີ້ອັນຜູ້ໄປຫາຈັກເທື່ອນັ້ນ ຄືເຮົາບໍ່ໄປທຳບຸນເນາະ ປີໜຶ່ງ ໂດຍ ໄປລາມເທື່ອນີ້. ໂດຍ ໄປຢ້ຽມວັດເທື່ອໜຶ່ງ 5-6 ເດືອນໄປເທື່ອໜຶ່ງນີ້. ໂດຍ ອັນນັ້ນແມ່ນບຸນກັບບາບ ອັນນັ້ນໄປນຳ ອັນນັ້ນ. ໂດຍ ເພິ່ນອຸປະໄມອຸປະມາວ່າແນວນີ້ເນາະ. ໂດຍ ກໍເປັນຕາສັງຫອນເນາະ ເປັນຕາເຮົາຫົວໃຈເດ້ເນາະ ຄວາມນີ້ເນາະ. ໂດຍ ຖືວ່າ ຍ້ອນວ່າອັນບໍ່ເສຍສະຫຼະອັນນີ້ນະ ຄົນຂີ້ຖີ່. ໂດຍ ເພິ່ນອຸປະມາໃຫ້ຄົນເຂົ້າໃຈ ໄດ້ເນາະ ອຸປະມາໃຫ້ຄົນເຂົ້າໃຈ. ໂດຍ ຖືວ່າໂຕນີ້ນີ້ເລື່ອງຈາຄະເນາະ ຂະນ້ອຍ. ບັດໂຕທີສີ່ນີ້ເດ້ ຂະນ້ອຍ ປັນຍານີ້ເດ້ ຂະນ້ອຍ. ປັນຍານີ້ກໍກ່ຽວກັບນັ້ນແຫຼະເນາະ ເຮົາຫາຊັບມາ ຫາມາດ້ວຍປັນຍາ ຫາມາດ້ວຍເປັນບຸນຄືເກົ່າຫັ້ນແຫຼະເນາະ. ໂດຍ ຫາມາດ້ວຍເປັນບຸນ ກໍມາລ້ຽງຕົນເຮີອີ່ມໜຳຄືກັນຫັ້ນແຫຼະ. ບັດນີ້ຄັນແມ່ນປັນຍາ ຄັນແມ່ນປັນຍາສູງສຸດ ປັນຍາຂອງພະພຸດທະເຈົ້າແທ້ ເພິ່ນເຄີຍເຫັນປັນຍາວ່າເຮົາເຄີຍເຮັດຊົ່ວມາແລ້ວເນາະ. ໂດຍ ເຮົາເຮັດຊົ່ວມາແລ້ວ ເຮັດບໍ່ດີມາແລ້ວນະ ເຮົາເຫັນແລ້ວວ່າ ໂອ້ ຄິດບໍ່ດີມາແລ້ວ ຄືວ່າເຮົາເຄີຍປະໝາດເນາະ ຄືວ່າ ໂອ້ ທຳດີບໍ່ໄດ້ດີ ຄຸນພໍ່ຄຸນແມ່ກໍບໍ່ມີ ເຮັດທານເຮັດດີກໍບໍ່ໄດ້ດີ ແປວ່າຄຸນຄູບາອາຈານບໍ່ມີ ເຮັດດີບໍ່ໄດ້ດີ ເຮົາເຄີຍຂຸດມາແລ້ວ ເຄີຍປະໝາດມາແລ້ວ. ປະໝາດຢ່າງໃດ? ປະໝາດວ່າ ນີ້ຜູ້ນັ້ນນະ ໄປວັດເລື້ອຍໆ ກໍບໍ່ເຫັນຮັ່ງ ນີ້ເຮົາກໍຍັງຮັ່ງ. ໂດຍ ເຮົາຜູ້ບໍ່ໄປວັດຮັ່ງກວ່າຕິ. ໂດຍ ຜູ້ໄປວັດຍັງຮັ່ງກວ່າ. ໂດຍ ຫຼືວ່າກໍຍັງເຈັບຍັງເປັນຢູ່ຫັ້ນນະ ຕີນະຂາໄປນັ້ນຫັ້ນນະ ແປໄປທາງບໍ່ຖືກ ໄປທາງບໍ່ດີບາດນີ້. ໂດຍ ຖືວ່າໂຕນີ້ນີ້ ຫຼືວ່າແບບໜຶ່ງ ພະພຸດທະອົງເພິ່ນກໍວ່າ ໃຫ້ມາຮູ້ເລື່ອງອະລິຍະສັດສີ່ນີ້ຂະນ້ອຍ ຖືວ່າ ໂດຍ ເປັນເລື່ອງທີ່ວ່າຈຳເປັນຮີບດ່ວນທີ່ສຸດເລີຍຂະນ້ອຍ. ໂດຍ ເນາະ ທີ່ເຮົາວຽນວ່າຍຕາຍເກີດໃນວັດຕະໄພວັດຕະສົງສານ ກັບໄປໂງ່ມາໂງ່ມາ ກັບໄປຢູ່ຈັ່ງຊີ້ ເປັນຜົວເປັນເມຍ ເປັນລູກເປັນເຕົ້າ ເປັນເພື່ອນມິດສະຫາຍ ເປັນເອື້ອຍເປັນນ້ອງ ນ້ອງຍິງນ້ອງຊາຍ ນ້ອງຊາຍນ້ອງຍິງ ກັບກັນໄປກັບກັນມານີ້ ເພາະວ່າເຮົາບໍ່ຮູ້ເລື່ອງອະລິຍະສັດຂະນ້ອຍ. ໂດຍ ພະພຸດທະອົງເພິ່ນເນັ້ນໜັກເນັ້ນໜາໃຫ້ມີປັນຍານະ. ໂດຍ ໃຫ້ເຫັນໂຕນີ້ເນາະ ເຫັນໂທດໃນຄວາມເປັນໂທດ. ເຮົານີ້ເຮົາບໍ່ໄດ້ເຫັນເດ້ນີ້. ໂດຍ ຢູ່ໄປກໍຢູ່ໄປແຕ່ລະວັນ ມ່ວນສະໜຸກເຮຮາ ຜູ້ບໍ່ຄຶດໜ້າຄຶດຫຼັງແຮ່ງຮ້າຍຂະນ້ອຍ. ບໍ່ແລ້ວ ຕາມທີ່ຜູ້ບໍ່ໄດ້ອັນສະດັບຮັບຟັງແຮ່ງບໍ່ຮູ້ເນາະ. ໂດຍ ທຸກມາເຖິງກໍມີແຕ່ໄຫ້. ຄວາມຈິງຫັ້ນ ພະພຸດທະເຈົ້າເພິ່ນວ່າ ຄວາມທຸກນີ້ເພິ່ນໃຫ້ກຳນົດຮູ້ເນາະ ມັນຫຼີກບໍ່ໄດ້ ມັນມີໝົດ. ໂດຍ ທຸກອະລິຍະສັດນີ້ມັນມີໝົດ. ຄົນເຮົານີ້ເກີດມາກໍເປັນສັດເນາະ ສັດເດຍລະສານກໍເປັນສັດ ເຮົານີ້ເປັນສັດ ກໍສັດຄືກັນ. ໂດຍ ສັດຕະໂລກ ສັດມະນຸດຄືກັນ. ໂດຍ ສັດເຮົາຍັງບໍ່ທັນເປັນມະນຸດໃດ ໂດຍ ຜູ້ມີສິນຫ້າແມ່ນບໍ່? ໂດຍ ພະພຸດທະເຈົ້າເພິ່ນກໍວ່າ ຜູ້ໃດມີສິນຫ້າຈຶ່ງເປັນມະນຸດໄດ້. ໂດຍ ບໍ່ຂ້າ ບໍ່ລັກ ບໍ່ເຮັດແນວບໍ່ດີ ຊິເຮັດແນວບໍ່ດີວ່າຊັ້ນຊະ ເວົ້າລວມໝົດແນວບໍ່ດີແລ້ວບໍ່ເຮັດວ່າຊັ້ນຊະ ໂດຍ ຈຶ່ງເປັນມະນຸດໄດ້. ແນວ ຄັນວ່າຄົນນີ້ ມັນຄົນໃສ່ກັນໝົດເດ້ຂະນ້ອຍ. ມັນຄົນ ຄົນເຂົາປາດກັບເຂົາຍັງ ກໍຍັງບໍ່ປານເດ້ຂະນ້ອຍ. ໂດຍ ບຸນກະທຳ ກຳກໍສ້າງ. ໂດຍ ເຂົ້າວັດກະເຂົ້າ ເຫຼົ້າກະກິນເນາະ ປະສົມປະສານກັນໝົດຄູ່ແນວເລີຍ. ປະສົມປະສານກັນລະວົນວຽນກ່ຽວຢູ່ນີ້ ບໍ່ມີທາງອອກດອກ. ຄັນວ່າ ໂດຍ ຄັນເຮົາບໍ່ໄປຕາມທາງພະພຸດທະເຈົ້າສອນນີ້ ອອກບໍ່ໄດ້ແລ້ວ. ທຸກແລ້ວກໍໄຫ້ ດີໃຈແລ້ວກໍຫົວ ທຸກກໍໄຫ້ ດີໃຈກໍຫົວ ອັນນີ້ຢູ່ແຫຼະ ຄວາມດີໃຈເສຍໃຈ. ໂດຍ ຄັນເຮົາບໍ່ໄດ້ສະດັບຮັບຟັງ ເຮົາບໍ່ຮູ້ທາງອອກອັນນັ້ນເນາະ ເຮົາບໍ່ຮູ້ທາງອອກ ເຮົາບໍ່ຮູ້ຈັກທຸກ ເຮົາບໍ່ຮູ້ເຫດໃຫ້ວ່າມັນເກີດທຸກ ມັນມາຈາກອັນໃດ ເຮົາກໍບໍ່ຮູ້ເນາະ. ໂດຍ ບັດນີ້ເຮັດແນວໃດເຮົາຊິບໍ່ທຸກ ເຮົາຊິດັບບ່ອນໃດ ທາງອອກບ່ອນໃດ ເຮົາລະບໍ່ຮູ້ນີ້. ໂດຍ ເຮົາຕ້ອງໝັ່ນໄປສຶກສາເນາະ ເຮົາໄປບ່ອນຟັງເທດຟັງທຳ ຮູ້ຂໍ້ໜຶ່ງກໍຍັງໄຄ ບໍ່ຮູ້ແທ້ກໍບໍ່ຮູ້ສິນຫ້າ. ໂດຍ ເອົາສິນຫ້າມາປະຕິບັດກໍຍັງພໍທົນເລົາຢູ່ໄດ້ ພໍບໍ່ອຸກໃຈເຮງ. ຖ້າວ່າຜູ້ໃດປະຕິບັດສິນຫ້າຢູ່ແລ້ວ ປະເທດໃດຄອບຄົວໃດເນາະ ມີສິນຫ້າຢູ່ແລ້ວ ເຂົາບໍ່ຂ້າ ເຂົາບໍ່ລັກ ເຂົາບໍ່ປະພຶດໃນກາມ ເຂົາບໍ່ນອກໃຈກັນ ເຂົາບໍ່ຕົວະ ແລ້ວເຂົາກໍບໍ່ເມົາ ແລ້ວເຂົາກໍບໍ່ຮູ້ຈັກວ່າເຂົາມີສິນຫ້າ ເຂົາບໍ່ຮູ້ຈັກ ແຕ່ເຂົາກໍມີຢູ່ແມ່ນບໍ່? ໂດຍ ມີຢູ່ໃນຕົວລະ ໂດຍ ມີຢູ່ໃນຕົວ ແຕ່ເຂົາບໍ່ຮູ້ວ່າເຂົາມີສິນຫ້າ ໂດຍ ແຕ່ຄອບຄົວນັ້ນບໍ່ ຫຼືວ່າປະເທດນັ້ນ ບ້ານນັ້ນ ເຮືອນນັ້ນ ກໍມີຄວາມສຸກຢູ່ ໂດຍ ມີຄວາມສຸກ ເພາະວ່າ ໂດຍ ທຸກຄົນຕ່າງຝ່າຍຕ່າງທຳໜ້າທີ່ເນາະ ໂດຍ ເມຍກໍທຳໜ້າທີ່ໃຫ້ຖືກຕ້ອງຂອງຄວາມເປັນເມຍ ຜົວກໍທຳໜ້າທີ່ໃຫ້ຖືກຕ້ອງຕາມຄວາມເປັນຜົວ ລູກຫຼານທຳໜ້າທີ່ຂອງໃຜຂອງມັນ ມັນກໍເລີຍບໍ່ຜິດກັນ ໂດຍ ບໍ່ຜິດບໍ່ຖຽງກັນ ໂດຍ ລູກກໍຟັງຄວາມພໍ່ຄວາມແມ່ ເມຍກໍຟັງຄວາມຜົວ ຜົວຟັງຄວາມເມຍ ໂດຍ ອັນນີ້ມີຄວາມສຸກ ແປວ່າມີສິນຫ້າຕາຍຕົວ ແຕ່ເຂົາບໍ່ຮູ້ ເຂົາກໍເປັນສຸກຢູ່ແລ້ວອັນນັ້ນ ໂດຍ ເພາະວ່າເລື່ອງລະດັບ ເລື່ອງວ່າປັນຍານີ້ມັນສຳຄັນເດ້ນະ ໂດຍ ເຮົາໃຫ້ທານ ເຮົາຮັກສາສິນ ຫຼືວ່າເຮົາເຮັດຫຍັງກໍຢ່ານະ ຖ້າເຮົາບໍ່ມີປັນຍາໄຈ້ແຍກພິນິດພິຈາລະນາໃຫ້ກວ້າງໃຫ້ຂວາງ ໃຫ້ເບິ່ງວ່າອັນໃດມັນເປັນໂທດ ອັນໃດມັນເປັນຄຸນ ເຮັດໄປສຸ່ມສີ່ສຸ່ມຫ້າກໍເຮັດໄດ້ຄືກັນຂະນ້ອຍ ໂດຍ ແຕ່ວ່າຊິກວ້າງຊິຂວາງບໍ ຫຼືວ່າຊິຈົບງາມບໍ ຫຼືວ່າຊິໃຫ້ເປັນລະບຽບຮຽບຮ້ອຍ ຫຼືວ່າໜ້າທີ່ນັ້ນຈະສຳເລັດລຸລ່ວງໄປດ້ວຍດີບໍ ກໍຕ້ອງໄດ້ໃຊ້ສະຕິປັນຍາເດ້ເນາະຂະນ້ອຍເນາະ ໂດຍ ປັນຍາ ສ່ວນຫຼາຍຄົນຊຸມື້ດຽວນີ້ນະ ສ່ວນຫຼາຍຄົນຢາກໃຫ້ໃຊ້ສັບ ອັນຄວາມວ່າ ອັນກໍ ຄັນຊິເວົ້າກໍຄື ອັນພວກຢູ່ໝາກອະລິຍະມີອົງແປດຫັ້ນເນາະ ຄວາມດຳລິນີ້ນະເນາະ ໂດຍ ສຳຄັນນະ ໂດຍ ຄວາມດຳລິນີ້ຄືວ່າ ຄວາມດຳລິຄືວ່າເຮົາເຄີຍເຮັດມາແລ້ວນີ້ນະ ເຮົາເຄີຍໄປ ພະຍາຍາມອອກເນາະ ໂດຍ ຄືວ່າເຮົາເຄີຍໄປເຮັດງົມງາຍບໍ ໂດຍ ເຄີຍໄປສິ່ງທີ່ບໍ່ດີຫັ້ນນະ ໄປເຮັດງົມງາຍບານັ້ນບານີ້ຫັ້ນນະ ແລ້ວມາພິສູດເບິ່ງມັນດີບໍ ກໍຢາກໃຫ້ພິສູດເບິ່ງນະ ໂດຍ ຄືຂ້ານ້ອຍນີ້ເຄີຍເປັນຄາລະວາດເນາະ ເຄີຍເປັນແມ່ອອກ ກໍຊິລະຄວາມງົມງາຍໄດ້ນີ້ມັນເປັນຈັ່ງຊີ້ ມີລູກຜູ້ໜຶ່ງ ມີລູກຜູ້ໜຶ່ງ ແລ້ວບັດນີ້ເປັນພະຍາດອັນເລືອດຈາງຫັ້ນນະ ໄປປົວໝົດສູ່ທີ່ສູ່ແດນສູ່ແຫ່ງ ມັນກໍຍັງຕາຍ ໂດຍ ເລີຍຮູ້ຈັກວ່າ ໂອ້ ເຮັດງົມງາຍມັນບໍ່ດີແທ້ໆ ບໍ່ດີແທ້ ແປວ່າ ໂດຍ ດີໃຈແຕ່ຢູ່ບັດນີ້ ເປັນຕາຈື່ວ່າງົມງາຍ ງົມງາຍນີ້ສົມເພາະວ່າ ຊຶ່ງງົມງາຍນີ້ກໍເພິ່ນວ່າງົມງາຍ ງົມເນາະ ງົມ ອັນນີ້ກໍງົມຫັ້ນນະ ງົມໄປໝົດ ມັນບໍ່ຖືກຈັກເທື່ອເນາະ ງົມໄປມັນລະບໍ່ເຫັນ ບໍ່ ໂດຍ ສຶກສາໃຫ້ມັນແຈ້ງນີ້ນະ ໂດຍ ສຶກສາໃຫ້ມັນແຈ້ງຄຳສອນຂອງພະພຸດທະເຈົ້ານີ້ມັນລະສະບາຍ ກໍຢາກໃຫ້ພິສູດເນາະ ຄືວ່າໄປເສຍເຄາະມາແລ້ວປີນີ້ນະ ແລ້ວມັນຍັງດີບໍ່ ຫຼືບໍ່ດີ ກໍຢາກໃຫ້ພິສູດນະ ຄັນວ່າ ໂອ້ ມັນບໍ່ດີ ກໍດຳລິອອກ ປີໃໝ່ກໍບໍ່ເຮັດ ໂດຍ ຄືວ່າເຮົາດູໝໍມາແລ້ວ ໝໍວ່າແນວນັ້ນແນວນີ້ນະ ມັນໄດ້ບໍ່ ໂອ້ ຄັນບໍ່ໄດ້ນະ ເຮົາກໍບໍ່ເຮັດຫັ້ນນະ ເຮົາຢາກດຳລິເອົາໂຕນີ້ ຄືຊິສະບາຍ ມີປັນຍາໂຕນີ້ນະ ໂດຍ ອັນນີ້ມີປັນຍາແຕ່ງົມໄປຊັກໄຊໃນໝໍນີ້ ໂດຍ ບໍ່ດີ ພັດໄປໝໍອື່ນນີ້ ໄປ ໂດຍ ງົມໄປເລື້ອຍໆນີ້ນະ ເພາະວ່າໂຕນີ້ນີ້ຂະນ້ອຍ ພວກໄປເຮັດງົມງາຍນີ້ ບໍ່ແມ່ນບໍ່ມີປັນຍາເດ້ຂະນ້ອຍ ສະຫຼາດເດ້ຂະນ້ອຍ ສະຫຼາດ ແຕ່ວ່າສະຫຼາດໃນທາງຜິດ ໂດຍ ແຕ່ວ່າປັນຍານີ້ມີປັນຍາທາງໂລກເນາະ ແຕ່ວ່າບໍ່ມີປັນຍາທາງທຳເນາະ ປັນຍາທາງໂລກກໍຕ້ອງມີ ປັນຍາທາງທຳກໍຕ້ອງມີ ມັນຈຶ່ງຄ່ອຍປະສົມປະສານກັນເນາະ ຄັນຜູ້ທີ່ມີປັນຍາທາງໂລກ ບໍ່ມີປັນຍາທາງທຳນີ້ກໍຖືວ່າຖືກຕົວະຖືກຫຼອກໄດ້ງ່າຍເດ້ ເອົ້າ ໝູ່ວ່າມາເດີ ເຮົາເຄີຍເຮັດບາບເຮັດເວນມາ ມາ ໄປເສຍເຄາະບໍ ຫຼືວ່າໄປຕັດກຳຕັດເວນບໍ ມີບັດຊື້ຕົວໄປ ອອກຈາກໝໍ້ນະລົກເທົ່າຫັ້ນ ຂຸມເທົ່ານີ້ຂຸມ ເຮົາມີພີ່ນ້ອງຈັກຄົນ ໂອ້ຍ ຄັນນັບເບິ່ງມັນກໍຫຼາຍເດ້ ຕາຍໄປກ່ອນນີ້ກໍເນາະ ມາ ຜູ້ເທົ່າຫັ້ນ 25,000 ບໍ 30,000 ບໍ ມາ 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 ຈັກຄົນ ເກັບເງິນກັນມາ ຈ້າງອອກ ມັນບໍ່ງ່າຍປານນັ້ນເດ້ຂະນ້ອຍ ໂອ້ ເພິ່ນໃຫ້ມີປັນຍາໂຕນີ້ ຄືວ່າເຮົາຮູ້ວ່າໂຕໃດມັນແມ່ນຄຳສອນຂອງພະພຸດທະເຈົ້າ ເຮົາຈຶ່ງເຮັດ ບໍ່ແມ່ນຄຳສອນຂອງພະພຸດທະເຈົ້າ ບໍ່ເຮັດເດັດຂາດ ເພາະວ່າຜູ້ທີ່ເຮັດນີ້ນະ ຜູ້ເຮັດກໍຕາຍຂະນ້ອຍ ຜູ້ບໍ່ເຮັດກໍຕາຍຄືກັນເນາະ ແຕ່ວ່າເຮົາບໍ່ຮູ້ລະ ໂອ້ຍ ອຸກມົກອຸກໃຈລະ ໝູ່ດຶງໄປທາງໃດກໍໄປ ຄືວ່ານີ້ ຄືກັບວ່າສົມທຽບວ່າ ງິ້ວ ຫຼືວ່ານຸ່ນທີ່ມັນຖືກລົມພັດຫັ້ນນະ ຈິດຂອງປຸຖຸຊົນບໍ່ໄດ້ໜັກແໜ້ນ ພັດໄປທາງທິດເໜືອ ມັນກໍປິວຂຶ້ນທາງເໜືອ ພັດໄປທາງທິດໃຕ້ ມັນກໍໄປທາງໃຕ້ເດ້ຂະນ້ອຍ ແລ້ວແຕ່ມັນຊິພາໄປ ແລ້ວແຕ່ລົມຊິພາໄປ ອັນນີ້ກໍຄືກັນ ແລ້ວແຕ່ໝໍຊິດູວ່າຈັ່ງໃດ ເຈົ້າຊິອອກເຮືອນເດີ ເຈົ້ານີ້ເປັນນັກທຸລະກິດໄດ໋ນີ້ ເຈົ້າຊິອອກເຮືອນເວລາເທົ່ານີ້ບໍ່ໄດ້ໃດ໋ ໄປຖາມໜີ້ຄືກັນ ໄປຕອນນີ້ລະແມ່ນບໍ່ໄດ້ເງິນນີ້ນະ ສັບກົກສັບກາກເບິ່ງແດ່ ຂະນ້ອຍໄລ່ຍາມໄລ່ນັ້ນເບິ່ງກ່ອນເດ້ ລົງຕອນນີ້ເດີ ມັນຈຶ່ງຄ່ອຍໄດ້ ລົງຕອນນີ້ເດີ ມັນບໍ່ໄດ້. ແຕ່ວ່າເຮົາເຄີຍເຊື່ອ ເພາະວ່າໂຕນີ້ນີ້ ມັນຝັງໃນຈິດໃນໃຈເຮົາມາຕັ້ງແຕ່ດົນແຕ່ນານນະ ຂະນ້ອຍເນາະ. ພະພຸດທະອົງເພິ່ນຈຶ່ງວ່າໃຫ້ມີປັນຍາ. ກ່ອນເຮົາຊິມີປັນຍານີ້ ຕ້ອງເປັນຜູ້ທີ່ໝັ່ນໄດ້ສະດັບ ຂະນ້ອຍ ໄດ້ຍິນໄດ້ຟັງນຳພໍ່ແມ່ຄູບາອາຈານ ນັກປາດບັນດິດ ຜູ້ຮູ້ເພື່ອນສະຫະທຳມິກ ໄດ້ບອກໄດ້ໂອ້ລົມສົນທະນາກັນ ໂຕນີ້ເປັນບຸນໄດ໋ເພື່ອນເອີຍ ສະຫາຍເອີຍ ໂຕນີ້ເປັນບາບໄດ໋ ໂຕນີ້ທຳແລ້ວເປັນສຸກຕໍ່ເຮົາໃນປັດຈຸບັນ ໂຕນີ້ເຮົາທຳແລ້ວເປັນສຸກໃນປະລະພົບຂ້າງໜ້າ. ແບບວ່າໃຫ້ມີປັນຍານະ ເຫັນໂທດເຫັນໄພ ທັງປັດຈຸບັນກໍມີຄວາມສຸກ ຫຼັບຕາລາໂລກກໍມີຄວາມສຸກ. ອັນນີ້ນີ້ເຮົາເຮັດຫຍັງ ຖ້າວ່າເຮົາບໍ່ມີປັນຍານີ້ ມັນກໍບໍ່ໄດ້ເດ້ ຂະນ້ອຍເນາະ. ຄືວ່າສ່ວນຫຼາຍເຮົາກໍຄິດວ່າ ໂອ້ ເຮົາມີປັນຍາຈົບປະລິນຍາຕີ ປະລິນຍາໂທ ປະລິນຍາເອກນີ້ ກໍຖືວ່າສົມມາພາຄວນແລ້ວແຫຼະເນາະ ເຫຼືອກິນເຫຼືອໃຊ້ລະ ໜ້າທີ່ຕຳແໜ່ງການງານເຮົາ ຄວາມຮູ້ເຮົາ ເຮັດຫຍັງກໍໄດ້ໝົດ ເງິນນີ້ເຮົາກໍພໍໄດ້ຢູ່ໄດ້ກິນລະ ຢາກຂີ່ລົດລຸ້ນໃດກໍຊື້ມາຂີ່ ຢາກກິນຫຍັງກໍໄປກິນສະບາຍໃຈ ແຕ່ວ່າມັນຍັງມີເດ້ ຂະນ້ອຍເນາະ. ໂດຍ ຄືວ່າອັນນີ້ແຫຼະ ຄືວ່າຫົວປັນຍາຂອງພະພຸດທະເຈົ້າໃຊ້ສະໜາມ ເຮົາຊິຈົບຂັ້ນເລີຍກໍຍັງມີຄວາມທຸກຢູ່. ໂດຍ ເພາະວ່າເຮົາມາ ຄວາມມັນມາຍຶດຖືນີ້ ບໍ່ຮູ້ຈັກນີ້ ບໍ່ຮູ້ຈັກວ່າ ບໍ່ຮູ້ຈັກອະລິຍະສັດສີ່ ກໍຄືອັນວ່າຫັ້ນນະນີ້ ບໍ່ຮູ້ຈັກວ່າທຸກນີ້ມັນຢູ່ນຳເຮົານີ້ ໂດຍ ແລ້ວກະບໍ່ຮູ້ຈັກວ່າເຫດມັນເກີດທຸກມາຈາກໃສ. ຄວາມທຸກມັນມີຢູ່ແລ້ວ ເຈົ້າຊິໄປເຮັດແນວໃດ ເຈົ້າຊິໄປເຮົາຫຼືຜີຫຼືຜາຢູ່ ກໍເລີຍມັນກໍນຳໄປຫັ້ນແຫຼະ. ໂດຍ ທຸກໜຶ່ງທຸກເກີດມາແລ້ວ ຄວາມແກ່ມັນກໍມີຢູ່ແລ້ວ ມັນຕາມໄປ ຄວາມເຈັບ ຄາໂລຄາພະຍາດມັນກໍມີໄປ ຄວາມຕາຍມັນກໍຢູ່ເບື້ອງໜ້າ ເຮົາຫຍັບໄປຫາຢູ່ເບື້ອງໜ້າ. ເຮົາຈະໄປມອງວ່າ ໂອ້ ເພິ່ນອັນກິນທານ ເພິ່ນເຮັດດີ ເພິ່ນກໍຍັງເຈັບ ຍັງໄຂ້ ຍັງແກ່ ຍັງຕາຍ ຢ່າໄປຄິດແນວນັ້ນ ໂດຍ ເຮົາຮູ້. ບັດນີ້ເຫດໃຫ້ເກີດທຸກມັນກໍເປັນອັນໃດ ຮູ້ສຶກກັບມັນເກີດມາຈາກໃສ ກໍຮູ້ຈັກເດ້ ມັນທຸກ ທຸກຍ້ອນຫຍັງ? ໂດຍ ທຸກຍ້ອນຕາເຮົາເຫັນ ແມ່ນບໍ່? ໂດຍ ຕາເຮົາເຫັນເຂົາລູກແນວບໍ່ດີ ເຫັນລູກເຮົາໄປເຮັດແນວບໍ່ດີ ເຫັນຜົວເຮົາໄປເຮັດແນວບໍ່ດີ ໂດຍ ມັນກໍເລີຍທຸກ ອັນນີ້ ຍິງມາໃສ່ຫົວໃຈ ໂດຍ ນີ້ ມັນກໍເນາະ ຍິງເຂົ້າໄປໃສ່ຫົວໃຈ ນ້ຳຕາອອກ ໂດຍ ລະໄປຍຶດໄປຖື ອັນນີ້ລະບໍ່ຮູ້ຈັກວ່າສິ່ງທີ່ມັນບໍ່ທ່ຽງ ມັນບອກບໍ່ໄດ້ ມັນສອນບໍ່ຟັງ ໂດຍ ເຮົາລະບໍ່ມີປັນຍາຮູ້ໂຕນີ້ເນາະ ໂດຍ ເຮົາກໍເລີຍມາທຸກຢູ່ອັນນີ້ ເຮົາລະບໍ່ຮູ້ທາງຊິອອກນີ້ນະ ໂດຍ ເຮົາລະບໍ່ທັນຮູ້ຈັກວ່າຊັ້ນຊະ ບໍ່ຈັກຫົນທາງ ຄັນນຳທາງຂອງພະພຸດທະເຈົ້າບອກເນາະ ທາງຂອງພະເຈົ້າບອກທາງອອກທຸກ ເພິ່ນໃຫ້ເຮັດແນວໃດ? ໂດຍ ເພິ່ນກໍໃຫ້ເດີນຕາມອະລິຍະມັກມີອົງແປດເນາະ ໂດຍ ເນາະ ຄືສຳມາທິດຖິ ມີຄວາມເຫັນຖືກຕ້ອງ ຫຼືວ່າມີຄວາມເຫັນຊອບ. ຖ້າວ່າເຮົາມີຄວາມເຫັນນີ້ນະ ຖືກຕ້ອງລະ ເຮົາຊິໄປເຮັດແນວມັນບໍ່ຖືກ ອ້າວ ຖືກໝູ່ຕົວະແຕ່ກີ້ນີ້ ພະພຸດທະອົງເພິ່ນສົມທຽບເດ້ເນາະ ເໝືອນກັບວ່າມີບຸລຸດຄົນໜຶ່ງຕາບອດມາແຕ່ເກີດ ຂະນ້ອຍ ໂດຍ ຖືກເຂົາເຈົ້າຕົວະເນາະ ຕົວະວ່າ ຜ້າເປື້ອນຂະເໝົານີ້ວ່າເປັນຂອງຜ້າສະອາດຊັ້ນຊະ ລາວກໍດີໃຈ ເພາະວ່າຕາບອດມາແຕ່ເກີດ ບໍ່ເຄີຍເຫັນວ່າຜ້າເປັນສີແດງບໍ ສີຂາວ ສີເຫຼືອງ ສີສົ້ມ ສີບົວ ບໍ່ເຄີຍເຫັນຈັກເທື່ອ ຂະນ້ອຍ ຄຳວ່າ ໂດຍ ຜ້ານີ້ ໝູ່ຕົວະນັ້ນວ່າ ໂອ້ ທ່ານນີ້ໄດ້ຜ້າໃໝ່ເດ້ວ່າຊັ້ນ ໄດ້ເສື້ອໃໝ່ບໍ ຫຼືວ່າສົ້ງໃໝ່ບໍ ໝວກໃໝ່ບໍ ຈັ່ງຊີ້ ກໍດີໃຈເນາະ ວ່າໂຕເອງນີ້ ໂອ້ ໄດ້ຜ້າຂາວບໍລິສຸດ ງາມອີ່ຫຼີ ຜູ້ໃດເບິ່ງກໍວ່າງາມ ຕາເຮົາເຫັນເດ້ເນາະ ຕາເຮົາບໍ່ເຫັນຮຸ່ງ ຂະນ້ອຍ ຖືກໝູ່ຕົວະເດ້ ຂະນ້ອຍ ໂດຍ ບັດນີ້ລະບັງເອີນເນາະ ຢູ່ມາໄດ້ຫຼາຍຟ້າຫຼາຍປີລະ ມີແພດຜູ້ຊຳນານ ຂະນ້ອຍ ໂດຍ ເນາະ ຄັນຊິວ່າເຮົາຄືດຽວນີ້ກະເນາະ ມີການປົວຕາເກີດຂຶ້ນມາເນາະ ໂດຍ ໄປຜ່າຕັດປ່ຽນເລນໃໝ່ບໍ ຫຼືວ່າປ່ຽນແກ້ວຕາເນາະ ໂຕໃດທີ່ວ່າມັນດີນະ ໂຕໃດທີ່ບໍ່ດີເອົາອອກ ໂຕໃດມັນດີລະແປງໃໝ່ ປ່ຽນໃໝ່ ໂດຍ ໝໍນີ້ກະຖືກໄປເຮັດນຳໝູ່ ຂະນ້ອຍ. ອັນນີ້ກໍຄືປັນຍາແຫຼະເນາະ ປັນຍາ ເນາະ ປັນຍາສູງສຸດແຫຼະນີ້ນະ ຄືວ່າ ເນາະ ແຕ່ກ່ອນນີ້ເຮົາກໍເອົາປັນຍາຕົວນີ້ມາເນາະ ວ່າແຕ່ກີ້ນີ້ເຮົາເຄີຍເຮັດງົມງາຍບໍ່ ຫຼືວ່າເຄີຍເຊື່ອສິ່ງທີ່ຜິດໆບໍ່ເນາະ ແລ້ວບັດນີ້ເຮົາກໍມາຟັງອັນນີ້ແຫຼະ ຄຳສອນຂອງພະພຸດທະເຈົ້ານີ້ນະ ຄວາມຈິງເພິ່ນເອົາອອກມານີ້ນະ. ໂດຍ ກໍອັນນີ້ກໍແມ່ນແພດເອກແຫຼະ ເພິ່ນມາ ໂດຍ ຜ່າຕັດຕາ. ພະພຸດທະອົງເປັນແພດເອກ. ໂດຍ ເປັນແພດເອກ ປິ່ນປົວທາງດ້ານໂລກວິນຍານຂອງສັດໂລກທັງປວງຫັ້ນນະ. ໂດຍ ແລ້ວກໍມາຜ່າຕັດ ບັດນີ້ເຮົາເຫັນແລ້ວນະ ເຮົາເຫັນແລ້ວ ເຮົາຊັງບໍ່ ບັດນີ້ຊັງຜູ້ເຂົາມາຕົວະເຮົານະ. ໂອ້ ຊັງເລີຍຂະໜາດເນາະ. ແລະນາຍຜູ້ນັ້ນກໍຈົນຄິດວ່າ ພໍຢາກນຳໄປຂ້າອັນໝໍທີ່ວ່າມາຕົວະຕົວເອງຫັ້ນນະ ນະ ເພາະວ່າດຽວນີ້ຕາດີແລ້ວເດ້ ເຫັນວ່າ ໂອ້ ອັນເຮົານຸ່ງຢູ່ນີ້ມັນລະເປື້ອນສົກກະປົກອີ່ຫຼີ ຄືແຕ່ກີ້ເຮົາບໍ່ເຫັນເດ້ເນາະ ເໝືອນກັບເຮົາກະທຳແຕ່ກ່ອນໆຫັ້ນແຫຼະ ເຮົາບໍ່ຮູ້ເດ້ໝູ່ວ່າໂຕນີ້ດີເນາະ. ສົມມຸດວ່າເຮົາໄປວັດເນາະ ໂອ້ ຍາປູ່ກໍວ່າ ຫຼານເອີຍ ແກ້ເຄາະເດີ ຮັບໂຊກເດີ ປີນີ້ເຈົ້າມີເຄາະມີໄພເດ້. ໝໍດູກໍວ່າທ້ວງຄືກັນ ອາຍຸເຈົ້າເທົ່າໃດ? ໂອ້ ເຈົ້າ 29 ປີບໍ ຫຼືວ່າ 51 ບໍ 52 ເຈົ້ານີ້ເຄາະເຂັນເວນໄພໄດ໋ ບໍ່ດີໄດ໋ ແນວນັ້ນແນວນີ້ ຕ້ອງເສຍເຄາະຮັບໂຊກນີ້. ເຮົາບໍ່ຮູ້ເດ້ ແຕ່ກີ້ກໍເຮັດໄດ້ຂະໜ້ອຍ ເຮັດເນາະ. ຄັນຜູ້ສີຊົງຈະມີເງິນແຫຼະ ໝໍຫັ້ນກໍບັດເວົ້າຫຼາຍໄປເນາະ ເວົ້າຫຼາຍໄປ ໂດຍ ໂອ້ຍ ຈະໄປເຮັດກະເລີຍຊັ້ນນະ ໄປຊື້ເອົາຢູ່ກະເລີຍຊັ້ນນະ ເຄື່ອງອັນນີ້ນະ ມີແນວນັ້ນແນວນີ້ ເພິ່ນນະສ້າງເວົ້າດອກ ອັນນັ້ນ ໂດຍ ອັນນີ້ ຂັນຫ້າ ຂັນ 10 ຂັນ 20 ເພິ່ນເລີຍ ເພິ່ນນະເວົ້າໄປດອກ ທຽນຍາວເສາະຍາວວາ ເພິ່ນເວົ້າໄປຫັ້ນນະ. ແລ້ວກໍມີນັ້ນມີນີ້ ຜູ້ເຈົ້າຂອງຜູ້ຈັກດີນີ້ມາຖາມແຕ່ໃດ ໂອ້ຍ ໄປຫາຢູ່ກະເລີຍຊັ້ນນະ ໂອ້ຍ ຄັນເຈົ້າບໍ່ຮູ້ບໍ່ຍາກ ຂ້ອຍຊິບອກໃຫ້ ໄປບ່ອນຫັ້ນບ່ອນນັ້ນ ແຕ່ວ່າຄັນເຈົ້າຄ້ານໄປກໍອັນ ເອົາເງິນມາເທົ່ານັ້ນເທົ່ານີ້ ມີອັນຜູ້ຊິເຮັດໃຫ້ຫັ້ນນະ ກໍເລີຍຈົກເງິນໃຫ້ເພິ່ນແລ້ວ. ຈົກເງິນໃຫ້ແລ້ວ ບັດນີ້ເຂົາກໍເອົາອັນເກົ່າຫັ້ນແຫຼະເອົາມາເຮັດເນາະ ເຂົາກໍໄດ້ເງິນສົດລະລະ ດີບໍ່ດີເງິນເປັນຜູ້ 4 ລ້ານ 5 ລ້ານກໍມີນະ ເຮົາບໍ່ຮູ້ເນາະຊື່ໆ. ໂດຍ ອັນນີ້ກໍຄວນມາຟັງ ອັນນີ້ຄວນຮູ້ຈັກ ແລ້ວກໍຄວນລະເດ້ເນາະ ຄວນອັນພຽນລະອອກ ໂດຍ ພຽນຮູ້ ດຳລິອອກ ລະອອກ ຄືດຳລິອອກຫັ້ນນະ ເພາະວ່າມີຕາເຫັນແຈ້ງ. ໂດຍ ຄັນຊິເວົ້າ ເຮົາກໍເຄີຍເຫັນມາ ເຂົາກໍເຄີຍຕາບອດມາແຕ່ເກີດຄືກັນ ເຄີຍເຮັດທຸກຄົນຂະນ້ອຍ. ໂດຍ ເລື່ອງຄຳວ່າຜິດນີ້ ເລື່ອງເຮັດບໍ່ຖືກນີ້ ເຄີຍເຮັດໝົດເນາະ. ຄືເພິ່ນວ່າ ເອົາ ເສຍເຄາະເດີ ບາງເທື່ອແມ່ອອກກໍວ່າຖືກໝໍທ້ວງ ໂອ້ ເຈົ້າເຮັດແກ້ນຳພະລະຍັງບໍ່ທັນຕົກດີ ໄປຫາຈຸແມ່ຂາວເດີ ແມ່ຊີພາມກໍບໍ່ໄດ້ ຕ້ອງແມ່ຂາວຫົວໂລ້ນ. ກໍໄປແລ້ວ ໝ່ອງໃດມີແມ່ຂາວກໍໄປ. ເອົ້າ ເປັນຫຍັງຄືມາ? ໂອ້ ໝໍແນະນຳມາວ່າຊັ້ນ. ຄັນແມ່ຂາວມາສູດໃຫ້ບໍ ຫຼືວ່າມັດແຂນໃຫ້ລະເຄາະເຂັນໃຫ້ ມັນຊິຕົກໄປ. ກໍໄປແລ້ວເນາະ ແມ່ຂາວບໍ່ຮູ້ກໍເຮັດນຳກັນເລີຍຂະນ້ອຍ. ແມ່ຂາວບໍ່ຮູ້ກໍເຮັດໄປຫັ້ນແຫຼະ ງົມງາຍໄປຫັ້ນແຫຼະ ຍັງເຊື່ອຢູ່ ແປວ່າອັນນີ້ມັນຍັງຂາດປັນຍາເດ້ເນາະ. ໂດຍ ຍັງຂາດ ຂາດປັນຍາ ຍັງບໍ່ເຊື່ອ ແປວ່າຍັງບໍ່ເຊື່ອຄຳສອນພະພຸດທະເຈົ້າ ຍັງເຮັດ ຍັງຫວັ່ນໄຫວຢູ່. ໂດຍ ອັນນີ້ມີປັນຍາຢູ່ ແຕ່ວ່າມີປັນຍາເລື່ອງມິດສາທິດຖິ ບໍ່ເປັນສຳມາທິດຖິເນາະ. ໂດຍ ປັນຍາບໍ່ແມ່ນທາງ. ໂດຍ ປັນຍາສິ່ງທີ່ມັນຈິບໍ່ພົ້ນທຸກໄດ້ ປັນຍາທາງໄປຫາທຸກ ອັນນີ້ນະ. ໂດຍ ຈະໄປເຮັດຫຼາຍເທື່ອ ເງິນກໍໝົດ ພະຍາດກໍບໍ່ດີດອກ ຄືເກົ່າຫັ້ນແຫຼະ. ກິນພະຍາດກໍແມ່ນດີຍ້ອນໝໍພຸ້ນດອກ ຄັນຊິດີນະ ບໍ່ດີແລ້ວກໍບໍ່ດີ. ແຕ່ວ່າເລື່ອງດີນີ້ບໍ່ດີນະ ເພາະບັນເທົາຊົ່ວຄາວ. ບັນເທົາຊົ່ວຄາວຫັ້ນ ໂດຍ ຍາມຕາຍກໍຕາຍ ຕາຍໝົດ. ຍາມຕາຍກໍຕາຍ ໝໍກໍຕາຍຄືກັນ ບໍ່ແມ່ນໝໍກໍຕາຍຄືກັນ. ແຕ່ວ່າຕອນເຮົາຍັງມີຊີວິດຢູ່ນີ້ນາເນາະ ຄືເຮົາມາຍິນມາຟັງເບິ່ງຄຳສອນຂອງພະພຸດທະເຈົ້າແຫຼະ ກວ່າເຮົາຊິໄດ້ມາເປັນຄົນນີ້ນະ ມັນເລີດຄືວ່າຍາກເອົາແທ້ໆເນາະ ມັນບໍ່ແມ່ນຂອງງ່າຍ. ຕອນເຮົາຍັງມີຊີວິດຢູ່ນີ້ ແນວໃດມັນຖືກມັນຕ້ອງກໍຂຽວເຮັດຊະ ອັນໃດມັນບໍ່ຖືກ ເຮົາເຄີຍເຮັດມາ ເຮົາກໍຢຸດໄດ້ຂະນ້ອຍ ຜິດມາແລ້ວເຮົາກໍຕັ້ງໃໝ່ໄດ້. ໂດຍ ເນາະ ໝົດທຸກຄົນເກີດມານີ້ກໍຕ້ອງມີຜິດມີພາດ ມີຜິດໝົດທຸກຄົນນະຂະນ້ອຍ ແຕ່ວ່າຕັ້ງໃໝ່ ຄິດວ່າຕັ້ງໃໝ່ໄດ້ຫັ້ນນະ. ໂດຍ ທໍ່ແຕ່ວ່າຜູ້ໃດຊິຫຼາຍຫຼືໜ້ອຍເນາະ. ບາງຄົນຊິຄິດວ່າ ໂອ້ຍ ຂ້ອຍທຳບາບມາຫຼາຍແລ້ວນີ້ແຫຼະ ເລີກເຮັດບາບໄປຊ້ຳເຖາະ ທຳບຸນກໍບໍ່ມີໄດ້ແລ້ວ ເຄີຍເຮັດບາບມາແລ້ວ ປະພຶດຜິດໃນກາມກໍເຄີຍເຮັດມາແລ້ວ ຂ້າກໍເຄີຍຂ້າມາແລ້ວ ລັກກໍເຄີຍລັກມາແລ້ວ ຕົວະກໍເຄີຍຕົວະມາແລ້ວ ແປວ່າເຮັດຫຍັງກໍເຄີຍເຮັດມາແລ້ວນະ. ເມົາຄືວ່າເດັກນ້ອຍຂະໜາດ ໂອ້ຍ ເຄີຍກິນຢາມ້າມາແລ້ວ ຊົ່ວລະ ຢ່າມັນແຫຼະ ສ່ຳເປັນຊົ່ວ ບໍ່ປັບຄືນໄດ້. ໂດຍ ໄດ້ ເພິ່ນຍັງສົມມຸດຄືອັນອົງຄຸລິມານນີ້ ເພິ່ນວ່າເປັນນັກຮຽນເກັ່ງເນາະ ໝູ່ອິດສາເນາະ ແຕ່ວ່າໃຈເພິ່ນນັ້ນໃຈບຸນຢູ່. ໂດຍ ເປັນຄົນດີ ແລ້ວໝູ່ອິດສາ ແປວ່າອິດສາວ່າອັນ ຢ່າໃຫ້ລາວເປັນຄົນຊົ່ວຫັ້ນນະ ໃຫ້ລາວໄປຕົວະ ໂດຍ ລາວໄປຂ້າຄົນຕັ້ງວ່າອັນເປັນ 999 ຄົນເນາະ. ແລ້ວບັດນີ້ເພິ່ນໄດ້ຟັງຄຳສອນຂອງພຸດທະເຈົ້າເນາະ ເພິ່ນກໍຍັງປາບໄດ້ ເພິ່ນກໍເປັນພະອະລະຫັນໄດ້ຫັ້ນນະ. ໂດຍ. ແປວ່າເຮົານີ້ກໍປາບໄດ້. ເຮົາບໍ່ທັນເຖິງຂັ້ນນັ້ນ. ໂອ້ຍ ເຮົາຍັງບໍ່ທັນໄດ້ຂ້າຄົນຈັກຄົນ ລະຊິບໍ່ໄດ້ ເຮົາກິນຢາຊື່ໆ ເຮົາເມົາເຫຼົ້າຊື່ໆ. ໂດຍ ຖືວ່າໂຕນີ້ນີ້ປ່ຽນໄດ້ ເພາະວ່າໃນສີ່ຂໍ້ນີ້ເນາະ ຄືວ່າຜົວເມຍເນາະ ບຸບເພສັນນິວາດນີ້ ສາມາດທີ່ຈະພົບຈະພໍ້ກັນໃນປັດຈຸບັນ ແລ້ວກະສຳປະລິຍະພົບເນາະ ຄືໃນພົບຂ້າງໜ້າ ຊາດຂ້າງໜ້າ ກະສາມາດທີ່ວ່າຊິເຈີຊິພໍ້ກັນໄດ້ອີກ. ເອົ້າ ບັດນີ້ອັນຜົວເມຍທີ່ບໍ່ດີກໍມີອີກເດ້ ຄັນວ່າ ໂອ້ຍ ອັນຜົວຜູ້ນີ້ເມຍຜູ້ນີ້ ທານໜ້ອຍລະໃຫ້ກາຍ ທານຫຼາຍລະໃຫ້ເວັ້ນເດີ ຢ່າໄດ້ເຈີໄດ້ພໍ້ກັນອີກເດີ ຜົວນັ້ນນີ້ເມຍນັ້ນນີ້ ບໍ່ໄດ້ ຜູ້ຂ້າກໍຊິບໍ່ເອົາ ຜູ້ຊາຍກໍດີ ຜູ້ຍິງກໍຕາມເນາະ ເປັນແນວນີ້ ຢ່າໄດ້ເຈີໄດ້ພໍ້ກັນອີກເດີ ໃຫ້ມັນແລ້ວຊາດນີ້ຊະເດີ ແນວນີ້ກໍມີອີກເດ້ ຄັນວ່າ. ອັນນັ້ນກໍເປັນການຈອງກັນອີກ ນັ້ນກໍໄດ້ ໂດຍ ຜູກເວນໃສ່ກັນອີກ ບັດນີ້. ໂດຍ ແທ້ທີ່ຈິງຫັ້ນນະ ຄັນເຮົາມາເບິ່ງຕາມຫຼັກທຳຄຳສອນຂອງພຸດທະເຈົ້າລະ ມັນໄປຄົນລະທາງຢູ່ແລ້ວ ມັນກໍຕ້ອງໄປຄົນລະທາງ ເພາະວ່າຕອນເປັນຄົນນີ້ ມັນກະສ້າງເຫດປັດໄຈບໍ່ເໝືອນກັນຢູ່ແລ້ວເນາະ. ໂດຍ. ເມື່ອຫຼັບຕາລາໂລກເນາະ ສຳປະລິຍະພົບຂ້າງໜ້າຍັງມີ ມັນກໍຕ້ອງໄປຄົນລະທາງຢູ່ແລ້ວ ເຖິງເຮົາບໍ່ແຊ່ງບໍ່ເວນ ມັນກໍໄປຂອງມັນຢູ່ແລ້ວເນາະ. ໂດຍ. ແຕ່ວ່າຄົນເຮົາສ່ວນຫຼາຍນີ້ແຫຼະ ຢາກເຈີຢາກພໍ້ກັນ ໂອ້ຍ ຜົວຜູ້ນີ້ດີແທ້ໆ ເມຍຜູ້ນີ້ດີແທ້ໆເນາະ ເພາະວ່າໂຕນີ້ນີ້ ບຸບເພສັນນິວາດເນາະ ຫຼືວ່າເຮົາຊິມາເບິ່ງເນາະ ຄົນທີ່ວ່າເຮົາຍັງເຄີຍເຊື່ອໄສຍະສາດຄືແຕ່ກ່ອນເນາະ ອ້າວ ເຈົ້າເກີດປີໃດ ນາງນັ້ນທ້າວນີ້ຊິເອົາກັນ ຜູ້ນີ້ເກີດປີມະໂລງ ໂອ້ ງູໃຫຍ່ເດ້ນີ້ເນາະ ນາງນີ້ເດ້ເກີດປີຫຍັງ ເກີດປີເສືອບໍ ເກີດປີງົວບໍ ເກີດປີຫຍັງ ມາໄລ່ໃສ່ກັນ ໂອ້ຍ ມັນບໍ່ຖືກເດ້ນີ້ນະ ທາດເຫຼັກກັບທາດເຫຼັກບໍ ທາດເຫຼັກກັບທາດໄຟ ບໍ່ໄດ້ ບໍ່ໄດ້ ມັນຊິບໍ່ຢູ່ກັນຮອດເຖົ້າຮອດແກ່. ເອົ້າ ຊັ້ນປີໃດກັບປີໃດຊັ້ນນະ ໂຕໄປເອົາປີນີ້ເດີ ໂຕນີ້ປີຫຍັງ ປີມະໂລງ ໄປເອົາປີໃດ ທາດອ່ອນ ປີນີ້ດີໄດ໋ເອີຍ ປີນີ້ນີ້ ທາດກໍເຂົ້າກັນດີ ບໍ່ເອົາກັນມາກໍເປັນເລັ່ງເສັງຄືເກົ່າເນາະ ທີແລກກໍດີເນາະ ດົນໄປກໍ ມ.1 ບໍ່ທັນໄດ້ດຳເທື່ອ ກົ້ນ ມ.1 ໄປຄົນລະທາງແລ້ວ ດຽວນີ້ມັນເປັນແນວນັ້ນເດ້ນະ. ໂອ້ຍ ມັນເປັນອັນນັ້ນແຫຼະ ດຽວນີ້ນະ ວ່າຄົນບໍ່ຟັງຄຳສອນຂອງພຸດທະອົງນີ້ແຫຼະ ມັນຈຶ່ງເປັນອັນນັ້ນນະ. ໂດຍ. ພວກທີ່ເຂົ້າວັດເຂົ້າວານີ້ ຜູ້ໃດບໍ່ໄຟນ້ຳຕາໄຫ້ວ່າ ເອີຍ ຜົວເຮັດໃສ່ບໍ ຫຼືວ່າລູກເຮັດໃສ່ນີ້ ບໍ່ເຂົ້າໄປດອກ. ໂດຍ. ຜູ້ໃດເຂົ້າໄປ ທຸກໃຈຈັ່ງໄປເນາະ ທຸກໄປຈັ່ງ ທຸກໃຈຈັ່ງເຂົ້າໄປ ຄັນເຂົ້າໄປແລ້ວ ຄັນເຊື່ອກໍຍັງໄຄໄດ້ ພັດບໍ່ເຊື່ອອີກ. ໂດຍ. ເຂົ້າໄປວັດແລ້ວອອກມາກໍຍັງມາດູໝໍອີກຄືເກົ່າ ຍັງເອົາເງິນມາເສຍເຂົາຢູ່ຄືເກົ່າ. ໂດຍ. ບັດອັນໄປວັດຫັ້ນນະ ພວກອັນຄູບາອາຈານເພິ່ນເທດໃຫ້ຟັງ ເງິນກໍບໍ່ໄດ້ເສຍ ເຂົ້າກໍໄດ້ກິນອີ່ມ ຄັນຜູ້ໄປ ປານນັ້ນຍັງບໍ່ເຊື່ອ ຍັງບໍ່ຟັງ. ໂດຍ ຍັງບໍ່ພາກັນຢາກໄປເນາະ. ມາທາງນອກພີ້ມັນໄດ້ເສຍເງິນໜ້ອຍໜຶ່ງກໍ ໂອ້ຍ ມີແຮງແລ້ວ ບັດນີ້ໝໍທວງເຖີ. ໂດຍ. ຄັນທວງວ່າດີກໍເດີຍ ດີໃຈ. ໂດຍ. ຄັນທວງວ່າບໍ່ດີກໍ ໂອ້ຍ ເສຍໃຈ. ຖືວ່າໂຕນີ້ເນາະ ໃນສີ່ຂໍ້ນີ້ເນາະ ໜຶ່ງ ໃຫ້ມີສັດທາເນາະ. ໂດຍ. ສອງ ໃຫ້ມີສິນ ສາມ ໃຫ້ມີຈາຄະ ສີ່ ໃຫ້ມີປັນຍາ. ໃນສີ່ຂໍ້ນີ້ ຖ້າວ່າຜົວເມຍຄູ່ໃດເນາະ ຖ້າວ່າຢາກຫວັງພົບກັນໃນປັດຈຸບັນ ແລະ ພົບໜ້າຊາດໜ້າໃນສຳປະລິຍະພົບ ກໍຕ້ອງສ້າງເຫດປັດໄຈໃນສີ່ຂໍ້ທີ່ພະພຸດທະອົງຕັດມ້ຽນນີ້ເນາະ. ໂດຍ. ມັນຈຶ່ງຄ່ອຍໄດ້ສົມຄວາມມຸ່ງມາດປາດຖະໜາເນາະ. ຖືວ່ານີ້ກະລາຍການກະໃກ້ຊິໝົດແລ້ວເນາະ ກະເປີດສາຍໜ້າໄມໜ້ອຍໜຶ່ງເນາະ ໃຫ້ອອກເພິ່ນຍາດໂຍມຜູ້ໃດຢາກໂທເຂົ້າມາກະໂທເຂົ້າມາໄດ້ເນາະ ທີ່ເບີ 030 200821 ເນາະ 030 200821. ຖືວ່າເຮົາໄດ້ໂອ້ລົມສົນທະນາກັນມື້ນີ້ເລື່ອງບຸບເພສັນນິວາດນີ້ເນາະ ກະຖືວ່າທີ່ພະພຸດທະອົງເພິ່ນຕັດມ້ຽນນີ້ ຖືວ່າເປັນປະໂຫຍດມະຫາສານເນາະ ເປັນປະໂຫຍດຫຼາຍ ທີ່ວ່າເຮົາມາເບິ່ງດູພະພຸດທະອົງ ທີ່ວ່າເພິ່ນໃຫ້ສັດທາໃນພະພຸດທະເຈົ້ານີ້ເນາະ. ຮາໂຫຼ. ສະບາຍດີ ແມ່ພີ່ທັງສອງ. ເຈົ້າ ສະບາຍດີ. ຂໍອະນຸຍາດຖາມ ອັນນັ້ນ ເຮົາມີຄວາມຮູ້ສຶກເຈັບ ອັນໃດເປັນຈິດ ອັນໃດເປັນເຈຕະສິກ ຂໍຖາມໜ້ອຍໜຶ່ງເນາະ. ອໍ ຈິດເຈຕະສິກເນາະ. ເຈົ້າ. ອ້າວ ຖ້າຟັງທາງວິທະຍຸເນາະ ຖືວ່າອັນໂຕນີ້ນີ້ ເພິ່ນຖາມເລື່ອງອະພິທຳເນາະ ເລື່ອງຈິດເຈຕະສິກນີ້ເນາະ. ຖືວ່າໂຕ ຕົວນີ້ເລື່ອງອະພິທຳທີ່ພະພຸດທະອົງເພິ່ນຕັດມ້ຽນນີ້ເນາະ. ຮັລໂຫຼ ເລື່ອງຈິດເຈຕະສິກທີ່ພະພຸດທະອົງເພິ່ນຕັດມ້ຽນນີ້ເນາະ ກະມີຫຼາຍເນາະ. ຕົວນີ້ນີ້ຢາກຈະແນະນຳໃຫ້ພໍ່ອອກເນາະ ໄປສຶກສາເນາະ ຄົ້ນຄວ້າເບິ່ງໃນພະໄຕປິດົກທີ່ວ່າພະພຸດທະອົງເພິ່ນກະຕັດໄວ້ຫຼາຍເລື່ອງຈິດ ຄືເຮົາເຄີຍເຊື່ອ ຫຼືເຮົາເຄີຍເວົ້າກັນ ມີ 89 ຫຼື 121 ດວງນີ້ເນາະ ມັນຫຼາຍເດ້ຂະນ້ອຍເນາະ. ໂດຍ ແຕ່ວ່າພະພຸດທະອົງເພິ່ນກະວ່າຢູ່ເລື່ອງຈິດທີ່ວ່າມັນດັບໄປຊົ່ວອັນເຮົາຊິເຫັນນີ້ ຖືວ່າມັນຫຍາບແລ້ວເນາະ. ແຕ່ໂຕທີ່ວ່າມັນເກີດດັບ ເກີດດັບ ເກີດດັບ ມື້ໜຶ່ງນັບຕັ້ງແຕ່ເຮົາຕື່ນນອນຂຶ້ນມາເນາະ ຈົນຮອດທີ່ວ່າເຮົານອນຫຼັບໄປນີ້ ມັນເກີດຫຼາຍຂະນ້ອຍ. ເພິ່ນສົມທຽບວ່າເໝືອນກັບເມັດຝົນທີ່ຕົກລົງສູ່ມະຫາສະໝຸດເນາະ ມັນຈັກເທົ່າໃດເມັດເນາະ ເກີດດັບ ເກີດດັບ ເກີດດັບຢູ່. ເລື່ອງຈິດເຮົາທີ່ວ່າມັນເກີດດັບສັບປ່ຽນຢູ່ແຕ່ລະມື້ແຕ່ລະວັນນີ້ ບໍ່ແມ່ນຂອງງ່າຍ. ເພື່ອອັນເຮົາຊິຮູ້ນັ້ນ ຖືວ່າໂຕທີ່ມັນຫຍາບແລ້ວ ທີ່ເຮົາຮູ້ຂຶ້ນມາໄດ້ນີ້, ແຕ່ໂຕທີ່ເຮົາບໍ່ຮູ້ ທີ່ມັນປານີດລະອຽດນັ້ນ ເຮົາບໍ່ສາມາດທີ່ຈະຮູ້ໄດ້. ແຕ່ວ່າຜູ້ປະພຶດປະຕິບັດ ມີສະຕິສຳປະຊັນຍະເນາະ ຄົບຖ້ວນບໍລິບູນ ເຊັ່ນ ພະອໍລະຫັນເປັນຕົ້ນ ຈັ່ງຊີ້ເນາະ ເພິ່ນຈະເຫັນສິ່ງນີ້ໄດ້ດີເນາະ. ແຕ່ວ່າ ໂດຍ ປຸຖຸຊົນເຮົາທຳມະດານີ້ ບໍ່ສາມາດທີ່ຈະເຫັນເນາະ ເຫັນໃນສິ່ງເຫຼົ່ານີ້ໄດ້ເນາະ. ໂດຍ ອັນເຮົາເຫັນວ່າ ໂອ້ ມັນເປັນສຸກບໍ ມັນເປັນທຸກນີ້ ທາງຈິດນີ້ ໂອ້ ອັນນີ້ນີ້ມັນຫຍາບແລ້ວເນາະ. ແຕ່ວ່າສິ່ງທີ່ລະອຽດທີ່ມັນເກີດຢູ່ໃນຊີວິດປະຈຳວັນຂອງເຮົານະ ໂດຍທີ່ເຮົາບໍ່ຮູ້ສຶກຕົວນີ້ ມັນມີຫຼາຍກວ່າຫັ້ນເນາະ. ຮັລໂຫຼ ສະບາຍດີ. ນອບນ້ອມທ່ານເລຂາ ຂ້ານ້ອຍຂໍນອບນ້ອມຖາມແດ່ເດີ. ເຈົ້າ. ຂ້ານ້ອຍຍັງບໍ່ເຂົ້າໃຈເລື່ອງອັນ ລະຫວ່າງອັນຮີດຄອງປະເພນີກັບງົມງາຍນີ້ນະ. ສົມມຸດເຮົານັບຖືຮີດຄອງປະເພນີເປັນເຮັດບຸນເຂົ້າປ່າເຂົ້າຫໍ່ບໍ ຫຼືມັດແຂນນີ້ນະ ມີໃນຫຼັກພຸດທະສາສະໜາບໍ ຫຼືວ່າເຮົາງົມງາຍບໍ ແນວໃດນະ? ຢາກໃຫ້ພະແມ່ຂາວ ນອບນ້ອມເຖິງພະແມ່ຂາວ ຊ່ວຍຊີ້ແຈງອະທິບາຍຂ້ານ້ອຍແດ່ເນາະ. ເຈົ້າ ມີຄຳຖາມດຽວ. ໂດຍ. ຢາກຮູ້ຈັກວ່າ ອັນ ງົມງາຍກັບຮີດຄອງປະເພນີມັນຄືກັນບໍ່ ຊັ້ນບໍ? ຄືວ່າງົມງາຍກະແນວໜຶ່ງເນາະ, ຮີດຄອງປະເພນີກະແນວໜຶ່ງ. ຮີດຄອງປະເພນີ ສິ່ງທີ່ມັນດີງາມເຮົາກໍເຮັດໄດ້ເນາະ, ຄືວ່າບຸນປີໃໝ່ບໍ, ສົມມາພໍ່ແມ່ບໍ, ສູ່ຂວັນໃຫ້ພໍ່ໃຫ້ແມ່, ອັນນີ້ເປັນຮີດຄອງປະເພນີ. ຄືວ່າເຮັດທານ ເຮັດສິ່ງທີ່ເຮັດທານເປັນວັດຖຸກໍເປັນຮີດຄອງປະເພນີ. ຄັນສິ່ງທີ່ເຮັດງົມງາຍລະຄືວ່າໄປເສຍເຄາະບໍ, ຮົດນ້ຳບໍ, ຫຼືວ່າໄປເບິ່ງດູໝໍບໍ, ໄປສິ່ງທີ່ອັນນັ້ນແມ່ນງົມງາຍ ແນວຕາບໍ່ເຫັນ. ຮີດຄອງປະເພນີກໍຄືຕາເຫັນ, ເຮັດສິ່ງທີ່ເຫັນ. ຄືວ່າບຸນປີໃໝ່ບໍ, ບອກລູກອັນສົມມາພໍ່ແມ່ບໍ. ໝົດເວລາເນາະ. ເວລາກໍຖືວ່າໝົດພໍດີເນາະ. ເອົາ ກະຂໍອວຍພອນໃຫ້ອອກຕົນຍາດໂຍມ ທ່ານຜູ້ຟັງທຸກໆຄົນ ຈົ່ງມີຄວາມສຸກ ຄວາມສະບາຍໃນຈິດໃນໃຈ ໃຫ້ໄດ້ເຂົ້າເຖິງຫຼັກທຳຄຳສອນຂອງພະສາສະດາເໝິດທຸກທ່ານທຸກຄົນເທີ້ນ. ສາ